ບັດນີ້ຫັ້ນກະແຕ່ວ່າບໍ່ມັກຜົວ ນ້ອຍໃຈຜົວ ວ່າຜົວນະເວົ້າພໍ່ເປັນໝາ. ແລ້ວກະອີກສອງ ວ່ານ້ອງໄລນີ້ເຄີຍຕີນ້ອງບໍ່? ແມ່ນ. ອ້າຍ ເຮົາເວົ້າໄປແລ້ວນີ້ ເຮົາວ່າໃຫ້ເຮົາປົກຄອງ ແຕ່ບໍ່ເຮົາເອງ ສົມມຸດວ່າເຂົາເຮັດຫຍັງບໍ່ຖືກບໍ່ແມ່ນ ກະໃຫ້ເຈົ້າຮ້າຍ ເຈົ້າຕີເອົາ ເຈົ້າສັ່ງສອນເອົາ. ສົມມຸດເຂົາເຮັດຜິດມາເດ້ ຊິບໍ່ໃຫ້ເຮົາຮ້າຍ ເຮົາຕີດີບໍ່ ເຮົາຖາມ. ແລະມອບໃຫ້ເຮົາໄດ້ແບບນັ້ນ ເຮົາຖາມ ຄັນມັນຊິເປັນຄົນດີໃນສັງຄົມໄດ້ບໍ່ ເຮົາວ່າ ຄັນວ່າບໍ່ໃຫ້ເຮົາເວົ້າ. ອັນນີ້ຫັ້ນເອື້ອຍກະໄດ້ຍິນແຕ່ຝ່າຍດຽວ. ແມ່ນ ໄດ້ຍິນນ້ອງແຕ່ເວົ້າ. ເອື້ອຍກະໄດ້ເວົ້າສູ່ຟັງ. ແມ່ນີ້ກະ ຜູ້ຊາຍທີ່ນັ່ງຄູ່ນີ້ກະແຕ່ປະຕິເສດວ່າບໍ່ແມ່ນຜູ້ບ່າວ. ແຕ່ມື້ທີ່ບອກວ່າເທົ່ານີ້ເດີ ຊິໄປກິນເບຍ ແທ້ຈິງຫັ້ນໄປລ້າງຖ້ວຍ ແຕ່ວ່າບໍ່ຊົດຜົວ. ແຕ່ຂຶ້ນວຽງກໍຂຶ້ນນຳກັນ ແຕ່ຜົວມາກ່ອນ ແຕ່ລົງໄປ ເຮົາຍອມຮັບ ລົງໄປອັນວ່າ ອັນຍັງງານແຕ່ງພໍ່ຍ່າ ອັນພໍ່ຍ່ານີ້ກະຊວນຢູ່ ຊວນຜົວ ໄປນຳ. ແມ່ນ. ແຕ່ອັນນີ້ເຮົາບອກຜົວວ່າໄປ ແຕ່ບໍ່ແມ່ນວ່າໄປມື້ນີ້ແຫຼະ ມາມື້ອື່ນ ໄປປະມານເປັນອາທິດໃດ໋. ຜົວນັ້ນວ່າ ເອີ ໄປໂລດ ແຕ່ຮັກສາ ອັນວ່າ ໄອ້ດູແລຕົວເອງເດີ. ບັດມາ ບັດນີ້ເມຍມາ ມາເຫິງ ບັດຮ້າຍເມຍ. ສົມມຸດວ່າເອົາເວົ້າກັບເຮົາແລ້ວນີ້ ຂ້ອຍຊິບໍ່ໄປກິນເດີເຫຼົ້າເບຍ ບັດໄປບັດຂະລາດໄປກັບໝູ່ນະ ຊິວ່າໃດ ເຮົາວ່າໄກຊ້ຳ. ອັນນີ້ຫັ້ນກະເປັນຄວາມທີ່ວ່າບໍ່ພໍໃຈຂອງຜົວເນາະ. ແມ່ນ. ເນາະ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງປ້າລຸງເບິດສູ່ສູ່ຄົນ ທີ່ຕ້ອນຮັບຊ່ອງສາວບຸນບ້ານນາອີກແລ້ວ ໃຫ້ພີ່ນ້ອງເອີຍ. ໂດຍ ກະມາພົບມາພໍ້ໃນມື້ນີ້ເນາະ ທາງສາວບຸນກະໄດ້ເຂົ້າມາທີ່ບ້ານຂອງນ້ອງກະແຕກັບນ້ອງໄລ ເພື່ອພີ່ນ້ອງເອີຍ ຫຼືວ່າເຮືອນຊານຂອງເພິ່ນ ທີ່ທາງຜູ້ຫຼັກຜູ້ໃຫຍ່ສ້າງໃຫ້ຫັ້ນແຫຼະເນາະ. ໂດຍ ມື້ກີ້ນີ້ກະທັງ ຫຼືວ່າໃນມື້ນີ້ເນາະ ທາງສາວບຸນກະໄດ້ເຂົ້າໄປຫາທາງນ້ອງກະແຕ ເພື່ອພີ່ນ້ອງເອີຍ ໄດ້ຮູ້ຈາກປາກນ້ອງກະແຕອີກແບບໜຶ່ງເນາະ. ໂດຍ ບາດນີ້ຫັ້ນທາງເຮົາກໍໄດ້ຊິມາຖາມທາງນ້ອງໄລກ່ອນ ຖາມນ້ອງໄລວ່າສິ່ງທີ່ນ້ອງກະແຕເວົ້າມານີ້ ໄດ້ເວົ້າອີ່ຫຼີບໍ່ເນາະ. ໂດຍ ແລ້ວກະທາງພຸ້ນກະຊວນທາງນ້ອງເພິ່ນມາຢູ່ ແຕ່ວ່າທາງນ້ອງກະແຕເພິ່ນກະຍັງໃຈ ຂໍໃຫ້ໃຈເຢັນກວ່ານີ້ອີກໜ້ອຍໜຶ່ງຫັ້ນນະເນາະ ແລ້ວຈັ່ງມາຫັນໜ້າມາເວົ້າກັນ. ເອີຍເອີຍ ອ້າຍເອີຍ ເພິ່ນວ່າ ມື້ໃດນ້ອງພ້ອມແລ້ວ ນ້ອງຊິມາກັບເອື້ອຍກັບອ້າຍ ແລ້ວກະຊິມາເປີດໃຈຄຸຍກັນນະ. ແຕ່ທາງເຮົາກະ ທາງເຮົາເປັນກາງເນາະ ທາງພີ້ກະຮັກ ທາງພຸ້ນກະຮັກ ພໍ່ແມ່ພີ່ນ້ອງເອີຍ. ເຮົາລະຫວ່າງສອງຄົນນີ້ ເຮົາກະບໍ່ຢາກໃຫ້ທີ່ວ່າຜິດໃຈກັນ ຫຼືວ່າເລີກລາກັນ ພໍ່ແມ່ພີ່ນ້ອງເອີຍ ເພາະວ່າອາດຊິເປັນເລື່ອງທີ່ວ່າເຂົ້າໃຈຜິດກັນກະມີເນາະ. ຄົນເຮົາຜົວເມຍມັນກໍຕ້ອງມີຜິດມີຖຽງກັນ ກໍເປັນເລື່ອງປົກກະຕິ ພໍ່ແມ່ພີ່ນ້ອງເອີຍ. ໂດຍ ຊັ້ນ ມື້ນີ້ກະໄດ້ມາຮອດເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍ. ນ້ອງໄລນັ່ງຢູ່ພຸ້ນເນາະ ໄປ ໄປຖາມທາງນ້ອງໄລກ່ອນ. ໂອ້ ນີ້ມັນເປັນທາງທ່ຽວໄປຕ່າງຫາກເນາະນີ້. ແຕ່ກີ້ບໍ່ໄດ້ມີທາງຢູ່ນີ້ເນາະ ບັດນີ້ເປັນທາງແລ້ວບັດນີ້. ມັນແດດແທ້ບັດນີ້. ໄປເນາະ ໂອ້ ນ້ອງໄລ ສະບາຍດີນ້ອງ. ມານັ່ງຢູ່ໂຕະພີ້ກໍໄດ້ນ້ອງເອີຍ ເຫັນວ່າປວດແຂ້ງເນາະ. ແມ່ນ. ໂອ້ ກິນເຂົ້າກິນນ້ຳແລ້ວບໍ່? ໄດ້ຫຍັງກິນມື້ນີ້? ໜຶ້ງເຂົ້າຢູ່ບໍ່? ບໍ່ໄດ້ໜຶ້ງເຂົ້າ. ບໍ່ ແມ່ບອກວ່າຄືຊິເປັນວຽກແມ່ ຄັນຊັ້ນອະນຸຍາດໃຫ້ລົງມາກິນພີ້ເດີ ບໍ່ຕ້ອງໄດ້ກິນຂ້າວ. ໄດ້ກິນນຳແມ່. ຊິວ່າອີກ ຊື້ນັ້ນມາຢູ່ແລ້ວ ບໍ່ໄດ້ຈະໃຫ້ເອົາມາໃຫ້ນ້ອງໄລເນາະ. ຊື້ປີ້ງມາຝາກຢູ່ໃຫ້ພີ່ນ້ອງເອີຍ ປີ້ງໄກ່ກັບປາ. ອັນໜ້າມັນຊິຄືໜ້າຫຍອງເນາະ ເພາະວ່າ ຄືເຫຼືອມໆ ແມ່ມັນເນາະ ມັນຕອບແສງໄດ້ຢູ່ ແມ່ນບໍ່? ຂ້ອຍນະເດືອມປາ. ເຈົ້າຊິຫັນໄປໄດ້ຊະ? ໄດ້ຢູ່ ຫັນອອກໄປເນາະ. ໄກ່ຈະເບິດບໍ່ໄລນີ້? ໂດຍ. ງາມເນາະ. ນີ້ໂຕຄັກເນາະ. ຊື້ມາເປັນຊຸດຕັ້ງແຕ່ຊ່ຳປັ້ນ. ທັງໝົດຈັກໂຕ? ເກົ້າ. ເກົ້າໂຕ. ສະເພາະໄກ່ຊ່ຳນັ້ນນະເກົ້າ ໄກ່ມັນກໍເປັນ 20 ພຸ້ນແຫຼະ. ພັນດີບໍ່? ຊື້ມາລ້ຽງໄວ້. ຊື້ມາລ້ຽງໄວ້ກໍດີ. ໄກ່ຕີ ໄກ່ຕີ ໄກ່ຊົນ. ໄກ່ຕີໄກ່ຊົນ. ໄອ້ທີ່ນີ້ ຕັ້ງແຕ່ຊື້ນີ້ ໄດ້ຊື້ຫຍັບອອກອີກບໍ່ ຫຼືວ່າຊ່ຳເກົ່າ? ມີແຕ່ນ້ອງຫຍັບເຂົ້າໄດ໋. ຫຍັບເຂົ້າ. ທາງນີ້ກໍຫຍັບເຂົ້າ ຫຍັບເຂົ້າປະມານ ຫຍັບເຂົ້າຫວ່າງໃດ? ໂອ້ ນີ້ຕະກີ້ມັນພຸ້ນເນາະ ແມ່ນບໍ່? ນີ້ຫຍັບທາງໃຫ້ເພິ່ນແມ່ນບໍ່? ໂອ້ ຫຍັບໃຫ້ທາງ ເບິດ ຫຍັບທາງໜ້າກໍຫຍັບເຂົ້າ ທາງນີ້ກໍຫຍັບເຂົ້າອີກ. ເພິ່ນເອົາເທົ່າໃດກໍວ່າ 5 ແມັດບໍ່ ເພິ່ນວ່າ. ຄືທາງເພິ່ນຊິເຮັດເປັນທາງໃຫຍ່ຊີ້ບໍ່? ໂດຍ ເພາະວ່າມັນທາງນີ້ມັນກໍມີໄຮ່ມີສວນມີເຮືອນ ເຂົ້າໄປນີ້ບໍ່? ໂດຍ. ແລ້ວບັດນີ້ມັນຄືຫຍັບແຕ່ທາງເຮົາບໍ່ ຫຼືວ່າທາງເພິ່ນບໍ່ໄດ້ຫຍັບບໍ່? ບໍ່ໄດ້ ຫຍັບແຕ່ທາງນອກ. ເອົ້າ. ທຳອິດຍັງເຕັກແລ້ວເພິ່ນຍັງເອົາຄຸງເສົາພີ້ເລີຍ. ເສົາໃສ? ເສົາເຮືອນພີ້ລະ ຢາກເອົາຄຸງເສົາເຮືອນພີ້. ເອົ້າ. ນ້ອງວ່າຂໍນຳຊະ. ຄືວ່າຊິແບບນັ້ນ. ຕອນຊື້ເຮົາບໍ່ໄດ້ອັນນັ້ນກັນ ມັນຊິເປັນຫຍັງເນາະ? ເນາະ. ຖ້າເຮົາບໍ່ຫຍັບກໍບໍ່ໄດ້ຜິດເດ້. ແມ່ນ ເຮົາມີໃບຊື້ຂາຍ ມັນມີໃບຊື້ຂາຍກັນນະ. ໃບຊື້ຂາຍອັນຢູ່ນຳໃຜ? ຢູ່ນຳ ນ້ອງກໍບໍ່ໄດ້ເບິ່ງ ຄືໄດ້ຍິນແຕ່ຖາມຢູ່ ມື້ເພິ່ນຊິເມືອນະ. ຖາມໃຜ? ຖາມນຳນ້ອງ ຄືວ່າໃບນັ້ນເຈົ້າຊິໃຫ້ເຮົາເອົາເມືອບໍ່ວະ? ເຮົາກໍວ່າເອົາເມືອໂລດ ຄັນເອົາເມືອ. ບໍ່ ນີ້ນັ້ນຄືບໍ່ໄດ້ກ່ຽວວ່າຊິ ແມ່ນ ແຕ່ວ່າຢ້ານມັນມີບັນຫາ ຢ້ານມັນມີບັນຫາ ນ້ອງຍັງບໍ່ໄດ້ເບິ່ງ ຈັກເພິ່ນເອົາເມືອບໍ່. ສົມມຸດວ່າເພິ່ນຫຍັບເພິ່ນຫຍັງນີ້ ຄືເຮົານີ້ ອັນນີ້ມັນບໍ່ແມ່ນທາງຫຼວງເນາະ. ຄືເຮົາຊື້ມາແລ້ວ ເຮົາຊື້ ອັນນີ້ເປັນທາງເພິ່ນໄປສວນຊື່ໆນີ້. ນ້ອງຫຍັບເຂົ້າມາເປັນແຂນພຸ້ນໄດ໋ທາງນີ້. ປົກກະຕິນີ້ຖ້າເພິ່ນຢາກໄດ້ທາງເຂົ້າໄປ ເພິ່ນກໍຕ້ອງຊື້ນຳເຮົາ ເພາະວ່າເຮົາບໍ່ໄດ້ຊື້ເປັນອັນນັ້ນ ເຮົາຊື້ດິນແບບອັນນີ້ໂລດ. ແຕ່ກີ້ເດ້ເນາະ. ແມ່ນ. ໃຫ້ເພິ່ນຫຍັບໃຫ້ໃໝ່ ເພິ່ນວ່າບໍ່ໄດ້ດອກ ເພິ່ນວ່າ. ເພິ່ນວ່າເພິ່ນເວົ້າແລ້ວຕັ້ງແຕ່ມື້ຊື້ພຸ້ນແຫຼະ. ແມ່ນບໍ່? ບໍ່ໄດ້ເວົ້ານະ ເພິ່ນຊິເວົ້າໄດ້ໃສ. ເອື້ອຍກໍ ເຮົາກໍມາຄືກັນ. ແມ່ນ ຄືວ່າບໍ່ໄດ້ເວົ້າກັນແບບນັ້ນເນາະ. ແມ່ນ. ອ່ະ ຊັ້ນ ດຽວຈັ່ງວ່າກັນ ພີ່ນ້ອງເອີຍ. ໂອ້ຍ ເລື່ອງນ້ອງໄດກັບນ້ອງກະແຕນີ້ແຫຼະ ພີ່ນ້ອງເອີຍ ໄດ້ເຂົ້າມາອີກ. ແມ່ນ. ໄປຖາມທາງນ້ອງສາວທາງນັ້ນກະອີກແບບໜຶ່ງ ແລ້ວມາຖາມທາງນ້ອງໄດກະອີກແບບໜຶ່ງ. ອີກແບບໜຶ່ງເນາະ. ເພິ່ນວ່າໄດ້ຊັ້ນ ທາງນ້ອງວ່າ ສິ່ງທີ່ວ່າຮູບທີ່ວ່າໃຫ້ ທີ່ເຈົ້າໃຫ້ເບິ່ງຫັ້ນ ເພິ່ນກໍວ່າບໍ່ແມ່ນຜູ້ບ່າວ ເປັນໝູ່ ເປັນໝູ່ແດ່ ນັ່ງກົ້ມເບິ່ງເຟສເພິ່ນນະ ນັ່ງຫຼາຍຄົນ ຜູ້ສາວເຂົາກໍຢູ່ເນາະ. ແມ່ນ. ແຕ່ເອື້ອຍກະໄດ້ຍິນແຕ່ປາກເນາະ ກໍຄືເວົ້າຫັ້ນແຫຼະ ວ່າບໍ່ແມ່ນເອື້ອຍເອີຍ ບໍ່ແມ່ນຜູ້ບ່າວເຮົາ. ໝູ່ຮູ້ຈັກກັນຕັ້ງແຕ່ເທົ່າໃດເພິ່ນວ່າ ຈັກ 17 ປີບໍ່? ກໍບໍ່ຮູ້ວ່າ ປະມານນີ້ແຫຼະເນາະ ນ້ອງເວົ້າເນາະ. ແຕ່ນ້ອຍພຸ້ນນະ ພຸ້ນນະ. ໝູ່ ອັນນີ້ໝູ່ມາແຕ່ໄທ ໝູ່ມາແຕ່ໄທ ແລ້ວກໍພໍ້ກັນ ແລ້ວກໍໄອ້ວ່າໄປກິນເຫຼົ້າກິນເບຍຫັ້ນ ມື້ນັ້ນຫັ້ນ ເຮົາກໍເວົ້າປະຊົດຜົວຊື່ໆ ວ່າເທົ່ານີ້ເດີ ໄປກິນເບຍ ເວົ້າຫຍອກ ນ້ອງວ່ານະ. ເອື້ອຍກະແບບວ່າ ແມ່ນ ບໍ່ຢາກໃຫ້ຊຸມເຈົ້າ ແຕ່ວ່າຜິດຖຽງກັນຊະນັ້ນເນາະ. ວັນນີ້ເອື້ອຍນັ້ນຊວນນ້ອງກະແຕມາ ນ້ອງກະແຕບອກວ່າຂໍໃຫ້ໃຈເຢັນກວ່ານີ້ ວ່າຍັງຢາກຮ້າຍຄຳໜຶ່ງ ຄຳທີ່ເຈົ້າເວົ້າພໍ່ຂອງນ້ອງກະແຕ. ເຈົ້າໄດ້ເວົ້າອີ່ຫຼີຢູ່ບໍ່? ອັນນັ້ນເຮົາຍອມຮັບໄດ້ເລີຍ ແຕ່ວ່າເຮົາຊິເວົ້າໃຜກໍບໍ່ຈັກ. ນ້ອງຂ້ອຍມັກຮ້າຍ ໜຶ່ງມາບໍ່ຕິກກັບໃຜນີ້ແຫຼະ ເຂົ້າໄປທຸບແກ້ວໃນຫ້ອງນອນ ໜຶ່ງມາ. ສອງມາແລ້ວໝາກັບແມວເຂົ້ານອນ ມີແຕ່ຂີ້ໝູຂີ້ໝາໃນຫ້ອງນະ ເຮົາກໍຊິຢາກຮ້າຍອີ່ຫຼີ ເຮົາຍອມຮັບໂຕນີ້ເອື້ອຍ. ເຈົ້າເອົາຄຳໃດອອກມາ? ເຮົາເອົາມາບໍ່ຢູ່ເຮືອນ ເຮົາເວົ້າອີ່ຫຼີນີ້ເອື້ອຍ. ມັນເຫີໂພດເອື້ອຍ ເຮົາເວົ້າຄວາມຊື່ ທັງຂີ້ໝູຂີ້ໝາແມວໝາຫຍັງນອນໃນຫ້ອງ ເຈົ້າຄິດເບິ່ງແຫຼະເອື້ອຍ. ເຮົາມາແຕ່ວຽກເມື່ອຍໆນີ້ນະເອື້ອຍ ຄັນເຮົາຜິດເຮົາກໍຍອມໂຕນີ້ ເຮົາຂໍໂທດໂຕນີ້ ເຮົາເວົ້າຊ່ຳນີ້. ເຈົ້າຮັບ ເຈົ້າໄດ້ ຍອມຮັບ ຍອມຮັບວ່າ ເຮົາເວົ້າຜິດໄປນະ ນອນອາລົມໂຕນີ້ ເຮົາເວົ້າຊື່ ເຮົາກໍ ຮັບໄປ ເຮັດວຽກເຮັດງານມາເມື່ອຍເນາະ ເຮົາປະຕິເສດເລີຍ. ເຮັດວຽກເຮັດງານມາໄດ້ເຫັນແກ້ວແຕກ ຂີ້ໝາ ນີ້ເອື້ອຍ ຖ້າວ່າມັນຫົກຂີ້ດິນຂີ້ດອນຊື່ ເຮົາບໍ່ວ່າ ໝາກໍນອນຢູ່ຫັ້ນ ແມວນອນຢູ່ຫັ້ນ ຂີ້ໝູຂີ້ໝາເດ້ ມື້ຖືກແກ້ວແຕກອີກ ເຮົາໄປນອນທັບ ຈັກຊິວ່າໃດເຮົາວ່າ. ເຈົ້າບໍ່ໄດ້ເວົ້າວ່າໄອ້ ແມ່ນຫຍັງເກາະ ເຮົາວ່າໝາບໍ່ຢູ່ເຮືອນ ເຮົາວ່າທີ່ເຮົາເວົ້າແທ້ໂຕນີ້ ເຮົາຍອມໂຕນີ້ ເຮົາຍອມ ແຕ່ວ່າພໍ່ເຖົ້າອັນຢູ່ນີ້ບໍ່? ຕິກກັບ ຊິວ່າພໍ່ເຖົ້ານີ້ກໍບໍ່ຈັກ ແຕ່ວ່າລາວເມືອມື້ນັ້ນນະ. ແຕ່ວ່າແນວໃດກໍວ່ານັ້ນ ເພິ່ນຊິຕີລາຄາວ່າແນວໃດກໍໄດ້ນະ ເຮົາຮັບໂຕນີ້ ເຮົາຍອມຮັບ ເຮົາບໍ່ຖຽງ. ເຈົ້າບໍ່ຖຽງ. ເຮົາບໍ່ຖຽງແລ້ວ ເຮົາເຮັດຜິດນະ ຄັນຂໍແຕ່ວ່າແນວເພິ່ນຜິດ ເຮົາກໍຢາກໃຫ້ເພິ່ນຮັບຫັ້ນນະເອື້ອຍ. ແມ່ນ. ຊິມາແຕ່ໃຫ້ເຮົາເນົ່ານະ ເຮົາກໍແນວໃດເພິ່ນວ່າເພິ່ນເຮັດ ເພິ່ນກໍວ່າບໍ່ເຮັດ ແນວມັນນະ. ເຮົາຮັບເບິດ. ແຕ່ວັນນີ້ຍ່າວ່າຂີ້ຄ້ານເນາະ ໂດຍ ແຕ່ກໍຖາມວ່າແມ່ນອີ່ຫຼີບໍ່ ວ່າເຈົ້ານັ້ນບໍ່ເຮັດແຮງເດ ເຮັດແດງເຮັດງ່າຍໃຫ້ລູກໃຫ້ຜົວກິນ ນ້ຳກໍບໍ່ສູບ ອາບເອງໃຫ້ຜົວສູບໃຫ້ ວ່າເຈົ້ານີ້ບໍ່ໃຫ້ເມຍເຮັດ ເຂົ້າກໍບໍ່ໃຫ້ໜຶ້ງ ເຮັດກິນກໍບໍ່ໃຫ້ເຮັດ. ຢູ່ເຮືອນເຮົາເຄີຍເວົ້າເລື້ອຍ ພາະວ່າໂຕນີ້ເຮົາບໍ່ໄດ້ຍົກມາເປັນປະເດັນວ່ານີ້ ແຕ່ວ່າພໍ່ເຮົາເວົ້າເນາະ. ໂຕນີ້ເຮົາບໍ່ໄດ້ຍົກມາເປັນປະເດັນວ່າຂີ້ຄ້ານ ເຮົາເວົ້າຢູ່ເດ້ວ່າເລື່ອງວຽກເຮືອນວຽກຊານນະ ບໍ່ເຮັດກໍໄດ້ ເຮົາເວົ້າ ເອື້ອຍກໍໄດ້ຍິນວ່ານີ້ເນາະ. ແມ່ນໆ ແຕ່ວ່າເຮົາຂໍແນວດຽວ ເຮົາຂໍໃຫ້ປ່ຽນແປງໂຕນີ້ ເຮົາບໍ່ໄດ້ເວົ້າເລີຍ ເຮົາບໍ່ໄດ້ເວົ້າເຖິງເລື່ອງຂີ້ຄ້ານ. ແມ່ນຢູ່ນ້ອງ. ແຕ່ວ່າແນວໃດເຮົາເວົ້ານະ ຖ້າວ່າປ່ຽນໂຕນີ້ເຮົາໄດ້ ເຮົາເວົ້ານະເອື້ອຍ ເລື່ອງຂີ້ຄ້ານຂີ້ຫຍັງ ເຮົາກໍເວົ້າກັບແຕ່ເອງ ເຮົາຮັບປາກໂຕນີ້ ເຮົາເວົ້າວ່າ ຄັນເຈົ້າລົງເຮືອນພໍ່ເຮືອນແມ່ນະ ຂ້ອຍຂໍໃຫ້ເຈົ້າເຮັດເຮີ້ຍເດີ ມີຫຍັງລະເຮັດ ຖ້ວຍບ່ວງ ຍຸງກິນຫຍັງໃຫ້ຮຽບຮ້ອຍ ກໍລົງເຮືອນເພິ່ນ. ແຕ່ວ່າຄັນຢູ່ເຮືອນນະ 10 ຢາກບໍ່ຢາກເຮັດ 20 ບໍ່ຢາກເຮັດນະ ຂໍໃຫ້ລົງເຮືອນເພິ່ນໃຫ້ໄດ້ເຮັດນະ ໃຫ້ວ່ອງໃຫ້ໄວ. ຢູ່ເຮືອນເຮົານີ້ບໍ່ເປັນຫຍັງ. ແມ່ນ ແຕ່ຢູ່ເຮືອນເຮົານະ ອ້າຍຮັບຜິດຊອບກໍໄດ້. ເຮົາກໍເວົ້າອີ່ຫຼີໂຕນີ້ ເຮົາເວົ້າ ຖ້າວ່າເຈົ້າເຮັດບໍ່ໄດ້ນະ ເຮົາຂໍຕົວວ່າລົງໄປເຮືອນຊານພໍ່ແມ່ແຫຼະ ໃຫ້ວ່ອງໃຫ້ໄວ ເຮັດເບິດຫັ້ນນະ. ໂດຍ ໂອ້ຍ ເຮັດຄືເຮືອນເຈົ້າຂອງ. ແມ່ນ. ໂອ້ຍ ມັນກໍເປັນ ແມ່ນແລ້ວຕົວນັ້ນເນາະ. ເຮົາບໍ່ຖຽງເອື້ອຍແນວໃດ ເພິ່ນວ່າເຮົາແນວເຮົາເວົ້າ ເຮົາບໍ່ຖຽງ. ສົມມຸດວ່າ ເຮົາບໍ່ໃຫ້ເຮັດບໍ ບໍ່ແມ່ນເຮົາບໍ່ໃຫ້ເຮັດ ແຕ່ເພິ່ນບໍ່ເຮັດ ເຮົາກໍບໍ່ຢາກເວົ້າ. ຍົກຕົວຢ່າງ ແມ່ນບໍ່ເອື້ອຍ? ແມ່ນ. ຄອບຫຍັງ ຄອບອົດ ຄອບຫຍັງເອົາກັນ. ຄັນກັບຄົນອື່ນເບິ່ງ ເຮົາມັນຊິໄດ້ບໍ່ແມ່ນນະ ເຮົາວ່າ. ແມ່ນ. ເຮົາຍັງບໍ່ໄດ້. ເນາະ ອັນແລກເອື້ອຍກໍຢາກໃຫ້ຊຸມເຈົ້າຫັ້ນສອງຄົນນະມາລົມກັນ ມາຄຸຍກັນກ່ອນ. ເຮົາຢາກໃຫ້ແຕ່ນະມາແລ້ວມາເວົ້າຄັກແນ່ ເອົາຜູ້ໃຫຍ່ໄປຫຍັງເພິ່ນມານຳຫັ້ນນະ. ຊ່ຳມັນກໍເວົ້າໄປ ມັນກໍເວົ້າຊື່ ພໍດີມັນ ແມ່ນ ແຮງເວົ້າແຮງໜັກໄປນະ ເຮົາວ່າ. ມັນເວົ້າກໍຜິດກັນໄປເລື້ອຍໆ. ອັນນີ້ຫັ້ນ ເອື້ອຍຫັ້ນຄິດວ່າຊຸມເຈົ້າຍັງອາລົມຮ້ອນ ຖ້າມາຄຸຍກັນຢ້ານວ່າບໍ່ລົງໂຕ ກໍເລີຍວ່າແຕ່ວ່າຍັງບໍ່ຢາກມາ ເອື້ອຍກໍເລີຍວ່າ ໃຫ້ເຈົ້າໃຈເຢັນ ຈັ່ງມາຄຸຍກັນ ເປັນບໍ່ມາມື້ນີ້ກໍເປັນມື້ອື່ນເດີ ມື້ໜ້າກໍ ແມ່ນ ຈັ່ງວ່າ ຈັ່ງນັດກັນກັບໄລ ຄືເຈົ້ານີ້ມີວຽກກໍໄປຊີ້ນະ. ບັດນີ້ຫັ້ນທາງນ້ອງກະແຕນັ້ນ ຈັ່ງໃດກໍເຮົາບໍ່ມີຜູ້ບ່າວນະເອື້ອຍເອີຍ ເຮົາບໍ່ໄດ້ມີ. ແມ່ນ ນ້ອງກໍຢືນຢັນວ່າບໍ່ມີ. ບໍ່ໄດ້ມີ ຖ້າມີຫັ້ນ ຖ້າວ່າເຮົາຜິດອີ່ຫຼີ ເປັນຫຍັງຜົວຄືບໍ່ໂທເຮົານີ້ໄປຄຸຍກັນກ່ອນແຫຼະ ຄຸຍແຕ່ຫຍັງກັນກ່ອນ ແຕ່ຈັ່ງໂທຫານະ ທັງອັນເອື້ອຍນະອ້າຍນະ ທັງຢູທູບມາຖ່າຍ ແຕ່ປະຈານເຮົາແບບນີ້ນັ້ນ ເຮົານັ້ນເຫຼືອໃຈນະ ຄິດວ່າງ່າຍວ່າຄືຄົນທົ່ວໂລກນະເຫັນເຮົາເປັນຄົນບໍ່ດີ ເຮົາລະບໍ່ດີໃຈໂຕນີ້ ນ້ອງກະແຕນະວ່າ. ແລ້ວກໍເຮົາ ອັນນັ້ນເຮົາບໍ່ແມ່ນວ່າເຮົາໂທເອື້ອຍອ້າຍມານີ້ ເຮົາຢາກປະຈານເພິ່ນໃດ. ເຮົາຢາກໃຫ້ອ້າຍກັບເອື້ອຍນະມາເຄລຍເລື່ອງເຮືອນຊານນີ້ ເຮົາເວົ້ານະ. ຢາກໃຫ້ມັນຈົບນະເອື້ອຍ. ສົມມຸດວ່າ ແຕ່ມັນ ສົມມຸດວ່າລາວວ່າຢາກຂາຍ ສົມມຸດວ່າລາວຊິບໍ່ກັບມາເນາະ ສົມມຸດວ່າລາວບໍ່ກັບມາ ລາວຢາກຂາຍ ເຮົາຊິເວົ້າວ່າ ຂ້ອຍນີ້ຊິຂາຍ ອ້າຍເອື້ອຍບໍ່ຮູ້ ມັນຊິເປັນໄປໄດ້ບໍ່ບັດນີ້? ແມ່ນ. ບໍ່ແມ່ນໄດ້ວ່າເຮົາໂທມານີ້ ເຮົາຄິດວ່າໃຫ້ມາປະຈານວ່າ ໂອ້ຍ ລາວບໍ່ດີຫຍັງຊີ້. ແຕ່ວ່າໄອ້ຄວາມຄິດຂອງເມຍມັນແບບນັ້ນ. ໂດຍ. ແມ່ນ ແຕ່ວ່ານີ້ເອື້ອຍໄດ້ຖາມຍົກຕົວຢ່າງວ່າ ໂຕໄດ້ໂທຊວນຜົວຂາຍເຮືອນຂາຍຊານແທ້ບໍ່? ກະແຕບອກວ່າບໍ່ ມີແຕ່ໄລບອກວ່າ ເອົ້າ ຖ້າເຮົາຊິເລີກກັນອີ່ຫຼີ ເຮືອນຊານເຮົາເດ້ ອັນນີ້ແຫຼະ. ເຮືອນຊານເຮົາເດ້ ຊິເຮັດຈັ່ງໃດ ຊິຂາຍບໍ່? ກະແຕກໍໄດ້ບອກວ່າ ແລ້ວແຕ່ວ່າ ກະແຕຕອບແບບນີ້ແມ່ນບໍ່? ຂະໜາດໂຕນີ້ເພິ່ນຍັງຕົວະເລີຍ ເຮົາເວົ້າເລີຍ. ເຮົາບໍ່ເຄີຍເວົ້າເອົາມາເພີ່ມແມ້ແຕ່ຄຳດຽວ ເຮົາເວົ້າເລີຍ. ຫຼືວ່າຊິວ່າ ເຮົາເຂົ້າຂ້າງຕົວເອງກໍແມ່ນບໍ່? ເອົ້າ ຊິວ່າຄິດອັນໃດກໍຄິດ. ອັນນີ້ຫັ້ນເອື້ອຍກໍບໍ່ເວົ້າເນາະ. ແມ່ນ. ເຈົ້າເຂົ້າຂ້າງຕົວເອງ. ແຕ່ວ່າເຮົາຍົກມາເວົ້ານີ້ ເຮົາເອົາຄວາມຈິງ. ເຮົາເອົາຄວາມຈິງ. ບັດສົມມຸດຄືເຮົາເວົ້າໃສ່ອ້າຍຫຼາຍຄົນ ເຮົາກໍວ່າ ສົມມຸດວ່າແນວເພິ່ນດີ ເລື່ອງບໍ່ຂີ້ຖີ່ພໍ່ແມ່ອ້າຍເອື້ອຍຂອງນ້ອງນີ້ ນ້ອງຍອມຮັບໂຕນີ້ດີ. ນ້ອງຍອມຮັບໂຕນີ້. ຄືວ່າເວົ້າວ່າບໍ່ໃຫ້ນ້ອງ ບໍ່ໃຫ້ວຽກເຮັດງານບໍ? ນ້ອງກໍຊິວ່າແນວນັ້ນກໍໄດ້ ແຕ່ວ່າຍ້ອນຫຍັງ? ຍ້ອນຮັກຍ້ອນແພງ. ແຕ່ວ່າຂໍເດ້ ເຮົາຂໍວ່າໃຫ້ລົງເຮືອນລົງຊານພໍ່ແມ່ນະໃຫ້ໄດ້. ແມ່ນ ໃຫ້ເຮັດ. ແມ່ນ ຊັ້ນລະມັນຊິອາຍເພິ່ນ ເຮົາເວົ້ານະ. ແຕ່ເຮົາກໍຍອມຮັບໂຕໃດເພິ່ນດີເພິ່ນຫຍັງຫັ້ນນະ ແຕ່ວ່າເຮົາເວົ້າເລື່ອງໂຕນີ້ລະ ເຮົາເວົ້າມັນຍັງເປັນປະເດັນເລື່ອງໂຕດຽວ ເຮົາບໍ່ພໍໃຈນະດຽວນີ້. ຄື ເລື່ອງປ່ຽນໃຫ້ເຮົາບໍ່ໄດ້ ໜຶ່ງ ເຫຼົ້າເບຍນີ້ ສອງ ມາແຫຼະ ຄືເຮົາເວົ້າແຫຼະ ທະເລາະກັນ ນັ້ນກໍເລື່ອງເວົ້າແຜ່ວນະ. ເລື່ອງຜູ້ເວົ້າຜູ້ແຜ່ວ. ຮັບປາກເຮົາເບິ່ງແມ້ ມື້ນັ້ນມັນຊິຜິດກັນບໍ່? ມັນຊິໄດ້ແຍກຍ້າຍກັນບໍ່? ຮັບປາກເຮົາວ່າ ຂ້ອຍຜິດແລ້ວນີ້ ຂ້ອຍຊິປ່ຽນຊິແປງໃຫ້ເຈົ້າແລ້ວນີ້ ຄັນຂ້ອຍຜິດຊຸນີ້ຂ້ອຍກໍຍອມ. ຄົນເຮົາມີຜິດມີພາດ ເຮົາກໍບໍ່ໄດ້ຕັ້ງໃຈວ່າຊິໃຫ້ເມຍໜີແຫຼະ ແຕ່ວ່າເຮົາເວົ້າກັບອ້າຍກັບນ້ອງມື້ນັ້ນໄປເຮັດວຽກ ເຮົາເວົ້າວ່າ ມານີ້ບໍ່ໄດ້ແລ້ວ ຕ້ອງໄດ້ຖາມແລ້ວວ່າຊິປ່ຽນຊິແປງໃຫ້ໄດ້ບໍ່? ຄັນບໍ່ພໍໃຈຫຍັງໃນໂຕນ້ອງນີ້ກໍບອກເລີຍ ຊິປ່ຽນ ພະຍາຍາມປ່ຽນແປງໃຫ້ກັນ. ແຕ່ວ່ານ້ອງ ພາຍນ້ອງຖາມວ່າ ປ່ຽນໃຫ້ອ້າຍໄດ້ບໍ່? ບໍ່ໄດ້. ຄືເຈົ້າຖາມກະແຕວ່າບໍ່ໄດ້ເນາະ. ໂດຍ ບໍ່ໄດ້. ເພິ່ນຊິຄິດລັງເລນີ້ກໍບໍ່ໄດ້ນະ ວ່າຊິເວົ້າແນວອື່ນ ເພາະມັນເປັນຕາພັງກໍບໍ່ໄດ້ ບໍ່ໄດ້ໂລດ. ສົມມຸດວ່າເຮົາຖາມວ່າ ເຈົ້າກໍຢາກປານນັ້ນບໍ່? ເຈົ້າມັກຫຼິ້ນມັກທ່ຽວປານນັ້ນບໍ່? ເຈົ້າຊິຖິ້ມສິ່ງຢ່າງບໍ່? ເຮົາເຮັດເຮົາສ້າງມາເດ້. ເພິ່ນກໍວ່າ ມີແຕ່ວ່າບໍ່ໄດ້ນະ ຢ່າບໍ່ໄດ້. ມີແຕ່ວ່າຢ່າມັນເທົ່ານັ້ນແຫຼະເພິ່ນເວົ້າ. ແຕ່ວ່າເພິ່ນຊິຮັບ ເພິ່ນເວົ້າຫຼືບໍ່ ບໍ່ຈັກນາຍ. ອັນນີ້ຫັ້ນເອື້ອຍກໍຟັງຝັ່ງນີ້ກໍຄືເນາະ ໄປຟັງຝັ່ງນັ້ນກໍຄື. ແລ້ວວັນນີ້ຫັ້ນ ຄືທີ່ເອື້ອຍມາໃນມື້ນີ້ຢາກຖາມທອນວ່າ ທີ່ກະແຕເວົ້າ. ແມ່ນ. ແຕ່ວັນນີ້ເອື້ອຍຊວນກະແຕມາ ວ່າຢາກໃຫ້ທັງພໍ່ເນາະ ທັງກະແຕນີ້ມາ ແລ້ວກໍແມ່ເຈົ້າ ພໍ່ເຈົ້າ ໄດ້ມານັ່ງຟັງນຳກັນ ບໍ່ໄດ້ເຖິງວ່າເຖົ້າແກ່ນາຍໂຮມ ອັນ ແມ່ນ ກໍແບບມາປັບຄວາມເຂົ້າໃຈກັນນະ. ໂດຍ ພໍ່ແມ່ເຈົ້າ ແລ້ວກໍພໍ່ແມ່ກະແຕ ໂດຍ ຄືວ່ານ້ອງເວົ້າໃສ່ອ້າຍຜູ້ມາກ່ອນ ກໍຈະ ອ້າຍຍັງບໍ່ຈັກຊື່ເພິ່ນ ນ້ອງກໍເວົ້າ ຖ້າວ່າແຕ່ເພິ່ນບໍ່ມັກຍາກນະ ບໍ່ໄດ້ຫານາຍບ້ານນາຍເມືອງຫຍັງດອກ ຊິມາເວົ້ານັ້ນນະ ເຮົາມາເຄຍກັນໃຫ້ມັນລົງໂຕ ຂໍແຕ່ມາເວົ້າຢູ່ເຮືອນ. ແມ່ນ ແມ່ນ ນັ້ນແຫຼະ ເອື້ອຍກໍບໍ່ຢາກໃຫ້ເຖິງປານນັ້ນ. ເຮົາຊິໄປຫຍັງ ມັນບໍ່ແມ່ນບ່ອນເຮົາຊິໄປເວົ້າ ອັນນ່າ ມັນບໍ່ແມ່ນຈາກນັ້ນ. ອັນນັ້ນເພິ່ນເອີ້ນວ່າເວົ້າຄວາມຫັ້ນນະເນາະ. ແມ່ນ ຄັນເຮົາໄປຫານາຍບ້ານນາຍເມືອງມາ ຫ້ວຍ ເຖົ້າແກ່ມາເບິດຄູ່ຄົນນີ້ ມັນເວົ້າເລື່ອງ ແມ່ນ ໃຫຍ່ແລ້ວ ເວົ້າຄວາມເປັນ ກາຍເປັນໃຫຍ່ບາດນີ້. ອັນນີ້ເຮົາມາເຄຍກັນນີ້ ແນວໃດແນວເຈົ້າເຮັດແນວໃດແນວໃດແນ່ ມັນບໍ່ດີບໍ່ງາມແບບໃດກໍມາເວົ້າກັນ. ແມ່ນ ປັບປ່ຽນເຂົ້າຫາກັນ ເຮົາເວົ້າແລ້ວຮັບ ໜຶ່ງມາແລ້ວຮັບ ແລ້ວບໍ່ແມ່ນແຕ່ວ່າຮັບແນວດຽວໄດ້ ເຮົາຮັບ ຕ້ອງປ່ຽນໄດ້ ເຮົາເວົ້າ. ແມ່ນ ຮັບແລ້ວໃຫ້ປ່ຽນ ບໍ່ແມ່ນໄດ້ວ່າ ຮັບ ຂ້ອຍເຮັດຈັ່ງຊັ້ນຈັ່ງຊີ້ແລ້ວ ຫາກວ່າເອົາກັນໄປແລ້ວຂ້ອຍບໍ່ປ່ຽນນີ້ ເຮົາກໍບໍ່ໄຫວພຸ້ນນະ. ຖ້າວ່າຮັບ ຂ້ອຍຈັ່ງຊັ້ນຈັ່ງຊີ້ ຂ້ອຍຊິປ່ຽນໃຫ້ເຈົ້າ ເຈົ້າກໍປ່ຽນໃຫ້ຂ້ອຍນີ້. ນັ້ນແຫຼະ ເອື້ອຍຍັງວ່າຢາກເອົາສອງຄົນນີ້ ແມ່ນ ຄືເຈົ້ານີ້ບໍ່ມັກໂຕກະແຕແບບໃດ ໂດຍ ກະແຕຍອມປ່ຽນ ແຕ່ກະແຕບໍ່ມັກໂຕເຈົ້າໝ່ອງໃດ ເຈົ້າກໍຍອມປ່ຽນ ໃຫ້ຢູ່ນຳກັນ. ໂດຍ ບໍ່ແມ່ນວ່າ ແບບນັ້ນແຫຼະນ້ອງ ຈັ່ງວ່າຢາກໃຫ້ແຕ ຖ້າສົມມຸດວ່າກະແຕມານີ້ ກະແຕວ່າແນວໃດທີ່ສິ່ງທີ່ບໍ່ຜ່ານມາ ຂ້ອຍຂໍໂທດນີ້ ເຈົ້າຊິພ້ອມໃຫ້ອະໄພ? ຍອມປ່ຽນນະນ້ອງ ຍອມປ່ຽນ. ສົມມຸດວ່ານ້ອງກະແຕຍອມປ່ຽນວ່າຊີ້ ໄດ້ແລ້ວ ອັນນັ້ນນະ ຕ້ອງໄດ້ແຫຼະ. ແມ່ນ ບໍ່ແມ່ນວ່າຕ້ອງໄດ້ ແຕ່ຝືນເຈົ້າຂອງໄດ້ນ້ອງເອີຍ. ແມ່ນ ອັນນີ້ຄືບໍ່ມີໃຜບັງຄັບ ອັນນີ້ຂຶ້ນກັບສອງຄົນ ສອງຄົນຊຸມເຈົ້າ. ຄືວ່າ ເອື້ອຍບຸນນີ້ບັງຄັບໃຫ້ເຮົາເອົາ ອ້າຍທອງມີນີ້ບັງຄັບໃຫ້ເຮົາ ຮັບປາກວ່າເອົາ ມາຢູ່ນຳກັນ ໃຫ້ຢູ່ນຳກັນ ບັງຄັບໃຫ້ເຮົາຢູ່ນຳກັນ ແມ່ນ ແຕ່ຈິງໆເຮົາບໍ່ເອົາ. ຄັນຄືອ້າຍເວົ້າ ມັນກໍຊິແມ່ນ ຖ້າວ່າແບບຝືນນະ ມັນກໍ ມັນຝືນມັນກໍໄປກັນບໍ່ໄດ້ເນາະ. ແມ່ນ ເຮົາຕ້ອງວ່າສັ່ງເບິ່ງໃຈເຮົາ ສັ່ງເບິ່ງໃຈເຂົາ ແລ້ວກໍມາ ນັ້ນໃສ່ກັນ. ຊຸມເຈົ້ານີ້ມາເບິ່ງກັນ ມາຄຸຍກັນ ແລ້ວຊຸມເຈົ້າຍັງຮັກກັນບໍ່? ດ້ວຍສາເຫດແຄ່ເຫັນຮູບເປົ່າຄູ່ກັບເມຍ ແມ່ນ ຮຽງກັບເມຍຊ່ຳນີ້ແຫຼະ ເຈົ້ານັ້ນຕັດສິນວ່າ ເມຍນີ້ໄປຢູ່ເຂົາ. ຖ້າວ່າເຈົ້າເຫັນເມຍນອນຕຸ້ມຜ້າຜືນດຽວກັນ ແມ່ນ ນອນກອດກັນແຫຼະ ເປັນພະຍານຕອນນັ້ນ. ບໍ່ ຢ່າງໜ້ອຍກໍເອົາຍ່າງເຂົ້າຫ້ອງນຳກັນ. ແມ່ນ ແບບນີ້ມັນກໍ ແຕ່ນີ້ຍັງອີກ ຄືພາບນີ້ກໍຄ້າຍໆວ່າພາບແຄປໜ້າຈໍມາເນາະ. ແມ່ນ ບໍ່ຮູ້ວ່າເກັບມາຈາກໃສ ແຕ່ຊິເຮົາເອົາມາເປັນຫຼັກຖານນີ້ ແລ້ວກໍໄດ້ຍິນຈາກນ້ອງເວົ້າ ແຕ່ເຮົາບໍ່ໄດ້ເຫັນກັບຕາເຮົາແບບນີ້ແຫຼະ. ຄືເອື້ອຍ ບໍ່ແມ່ນວ່າເອື້ອຍເປັນຜູ້ຍິງເດີ ເອື້ອຍຊິເຂົ້າຂ້າງນ້ອງເອີຍ. ຖ້າເອົາຜູ້ໃຫຍ່ມາເວົ້າ ມັນກໍຊິເວົ້າແບບດຽວກັບເອື້ອຍ. ຕາມໃຫ້ເອື້ອຍເບິ່ງ ເອື້ອຍວ່າມັນຄວນບໍ່ໄປໄກນະ ແບບນີ້ໄປແບບນີ້ ເອື້ອຍວ່າມັນຄວນບໍ່? ຖ້າວ່າຄວນບໍ່ ຖ້າເປັນຜົວເອື້ອຍລາວກໍບໍ່ພໍໃຈ. ແມ່ນ ແມ່ນ ແຕ່ລາວກໍໄອ້ຊິມີເຫດມີຜົນວ່າ ນັ່ງຄູ່ແບບໃດ ນັ່ງສອງຕໍ່ສອງ ຫຼືວ່ານັ່ງໝູ່ຫຼາຍຄົນ ແລ້ວກໍມີແບບວ່າຈັງຫວະໃດຈັງຫວະໜຶ່ງ ໝູ່ຖ່າຍເອົາຊະ ອັນສອງຄົນນີ້ ແມ່ນບໍ່? ແຕ່ກະແຕບອກວ່າມີເຕັມໂຕະວ່າ. ແມ່ນ ກໍຊິບໍ່ພໍໃຈບໍ່ນີ້ນະ ຄົນ ແມ່ນ ຖ່າຍເອົາສອງຄົນນີ້ ຄືບໍ່ເຫັນໃຜ. ນັ້ນແຫຼະ ບາງທີຜູ້ນັ້ນຜູ້ຖ່າຍນັ້ນບໍ່ຫວັງດີຕໍ່ເຈົ້າກໍມີ. ຕັດສິນເມຍອັນບາດດຽວນີ້ບໍ່ຫັ້ນນະ ຊິບໍ່ໃຫ້ ເວົ້ານັ້ນແຫຼະ ເຮົາເວົ້າບໍ່ໄດ້. ບັດໃນເມື່ອໄປຖາມນ້ອງກະແຕ ນ້ອງກະແຕເພິ່ນວ່າ ນັ່ງຫຼາຍໆຄົນເປັນເຈັດແປດຄົນ ໝູ່ເພື່ອນເພິ່ນກໍມີວ່າເນາະ. ເຮົາກໍຄືເຮົາຍົກຕົວຢ່າງເອື້ອຍຟັງ ສົມມຸດເຮົາເຮັດແບບນີ້ ສົມມຸດວ່າຍັງບໍ່ໄດ້ໄປໃສຈາກກັນ ເຮົາໄປກັບໝູ່ຜູ້ຍິງເຮົາແບບນີ້ ເອົ້າ ເຮົາເວົ້າໝູ່ແຕ່ນ້ອຍ ຫຼືພີ່ນ້ອງໃຜໄດ້ນີ້ ນັ່ງແບບນັ້ນ ເອົ້າ ແຕ່ເພິ່ນຊິວ່າໄດ້ ເພິ່ນຊິວ່າ ຢ່າດອກ ພີ່ນ້ອງເຈົ້າ ເພິ່ນກໍຊິວ່າບໍ່ ເພິ່ນຊິບໍ່ວ່າຕິ. ແຕ່ກໍຊິບໍ່ພໍໃຈ ເລື່ອງບໍ່ພໍໃຈນີ້ກໍບໍ່ຕ້ອງບໍ່ພໍໃຈຢູ່ແລ້ວແຫຼະ. ຊຸມນ້ອງກໍມັນຊິແບບວ່າຊິໄດ້ເຖິງເລີກລາກັນກ່ອນບໍ່? ມັນກະແມ່ນ ຈັ່ງວ່າ ເຈົ້າບໍ່ໄດ້ຮັກກັນແລ້ວ ທີ່ຜ່ານມາແຕ່ວ່າບໍ່ໄດ້ຮັກກັນແດ່ ຫຼືວ່າຈັ່ງໃດກະສຸດແລ້ວຊຸມເຈົ້າຫັ້ນນະ. ແມ່ນ ເພື່ອນສອງຄົນບໍ່ຮັກກັນ. ບໍ່ໃຫ້ຖາມເຮົາເລີຍ ຄັນເວົ້າເລື່ອງວ່າມັກຮັກ ເຮົາວ່າຮ້ອຍຢູ່ກັບເມຍຄອບຄົວໄດ້. ແຕ່ວ່າ ກໍນັ້ນແຫຼະ ໃນເມື່ອເຈົ້າວ່າຍັງຮັກຍັງມັກຢູ່ກະເນາະ ກໍມີແຕ່ວ່າ ຄືເຈົ້າເວົ້າວ່າ ເອື້ອຍຖາມຫັ້ນແຫຼະ ເອື້ອຍຖາມວ່າ ຖ້າກະແຕຍອມປ່ຽນຍອມແປງແລ້ວ ເຈົ້າຊິເອົາບໍ່? ເຈົ້າບອກວ່າເປັນໄປຍາກ ແຕ່ເອື້ອຍກໍຈັກຊິວ່າຈັ່ງໃດ. ເຮົາເຫັນແນວນີ້ນະ ເຮົາມັນຊິວ່າໃດ ເຮົາກໍ ມັນ ເຂົາເວົ້າກັບເຮົາມັນກໍເຈັບປວດນະເອີຍ ເຮົາເວົ້ານຳຊື່ໂລດເນາະ. ຄົນເຮົາມັນກໍອາດຊິມີຜິດ. ແມ່ນ ອາດຊິເຫັນແລ້ວເຂົ້າໃຈຜິດກໍມີ ເພາະວ່າເຈົ້ານີ້ອາດຊິເປັນຄົນອາລົມຮ້ອນແດ່ ຢາກຮ້າຍ ຄວາມໃນໃຈຂອງຄົນເຮົານີ້ມັນກໍຢາກຮ້າຍ ກໍຍ້ອນວ່າຢາກຮ້າຍແດ່ ແຕ່ວ່າເຮົາຕ້ອງເບິ່ງວ່ານິໄສໃຈຄໍເມຍເຮົາທີ່ຜ່ານມາ ທີ່ຜ່ານມານະ. ໄດ້ ເຮົາກໍຊິເວົ້າອັນນີ້ ຄຳວ່ານະ ເອື້ອຍຕ້ອງໄປຖາມອີກເທື່ອໜຶ່ງວ່າແນວເຮົາຂໍເຮັດໃຫ້ໄດ້ບໍ່? ແລ້ວກະແຕວ່າເຮັດໄດ້ຫວາ? ເຮັດໄດ້ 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 ໄດ້ແຫຼະ. ເຮັດໄດ້ແຕ່ຕ້ອງຍອມປ່ຽນແປງອີກ ຄືນ້ອງເວົ້ານະ. ແຕ່ວ່າແຕ່ຕໍ່ໜ້າເອື້ອຍນີ້ຮັບປາກ ແຕ່ວ່າຫຼັງ ອັນນັ້ນ ຫຼັງເອື້ອຍໄດ້ຊິເຮັດ ເອື້ອຍກໍບໍ່ຮູ້ໂຕນີ້. ແມ່ນ. ເອື້ອຍ ນັ້ນລະເຮົາເວົ້ານະ. ສົມມຸດວ່າເອົາກັນມາບັດນີ້ ເອົາ ມັນມີບົດບັນທຶກເດ້ບາດນີ້. ສົມມຸດວ່າ ແມ່ນໆໆ ມັນຜິດພາດມາເດ້ບັດນີ້ ໃຜຮັບຜິດຊອບບັດນີ້ ເຮົາຖາມແນວນັ້ນແຫຼະ. ສົມມຸດວ່າປ່ຽນບໍ່ໄດ້ນີ້ ກະຊຸມເຈົ້າຫັ້ນນະຄຸຍກັນເອງບາດ. ແມ່ນ. ຄືຊຸມເອື້ອຍກໍມີແຕ່ຊິໃຫ້ເອື້ອຍຮັບຜິດຊອບ ເອື້ອຍບໍ່ຮັບຜິດຊອບນະ ມີແຕ່ເອື້ອຍ. ເວົ້າພື້ນພີ່ນ້ອງທາງເພິ່ນເດ້ເອື້ອຍ. ກະນັ້ນແຫຼະ ເຈົ້າຊິຫາພີ່ນ້ອງທາງໃດກັບພີ່ນ້ອງ. ຄັນວ່າເພິ່ນ ຄັນມາແຕ່ເພິ່ນແລ້ວບໍ່ໄດ້ດອກ. ມີແຕ່ພໍ່ ບໍ່ ເນາະ ທີ່ວ່າເຮົາເວົ້າວ່າມາແຕ່ນ້ອງກະແຕນີ້ ເຮົາຢາກມາໃຫ້ປັບຄວາມເຂົ້າໃຈ ໂດຍ ແມ່ນໆ ແບບວ່າໃຫ້ມາເວົ້າກັນກ່ອນກັບເຈົ້າຫັ້ນນະ. ຄັນຕົກລົງແນວໃດ ໃຫ້ມີໃໝ່ບໍ່ໄດ້ບາດນີ້. ແມ່ນ. ໃຫ້ຮອດນາຍບ້ານນາຍຫຍັງມານັ້ນໄດ້ບາດນີ້. ແມ່ນ ຄຳວ່ານັ້ນກໍຕ້ອງແບບວ່າຖ້າເອົາ ສົມມຸດວ່ານ້ອງກະແຕ ນ້ອງໄລຄືນດີກັນນີ້ ຕ້ອງເຈົ້າບໍ່ພໍໃຈ ຕ້ອງເອົານາຍບ້ານ ເອົາຜູ້ຫຼັກຜູ້ໃຫຍ່ມາຊົນຈົດບັນທຶກກັນ. ໃຜຜິດກໍເອົາຕາມຜິດ ໃຜຖືກກໍເອົາຕາມຖືກ ບາດນີ້ນະ. ແມ່ນ. ມັນຕ້ອງແບບນັ້ນ. ແມ່ນ. ຖ້າເຈົ້າບໍ່ພໍໃຈວ່າ ຖ້າສົມມຸດວ່ານ້ອງກະແຕກໍຍອມ ເຈົ້າກໍຍອມຫັ້ນນະ. ແຕ່ນີ້ ມັນຕ້ອງມີລາຍເຊັນຈາກນາຍບ້ານ ບາດນີ້ ຜູ້ໃຫຍ່ມາເວົ້ານີ້ເນາະ. ແມ່ນ. ເມຍຂໍຍອມ ຂໍຜິດ ຂໍປ່ຽນແປງ. ແມ່ນ. ແຕ່ເຈົ້າປະຕິເສດວ່າເຈົ້າບໍ່ເອົານີ້ ກະໝາຍວ່າເຈົ້ານີ້ເປັນຄົນຢາກປະເມຍ. ແມ່ນ ແລ້ວມັນກະຊິແບບນັ້ນບາດນີ້ນະ. ເພາະວ່າອັນນີ້ແມ່ມາພໍດີເນາະ. ໂດຍ ສະບາຍດີ. ໂດຍ ສະບາຍດີເດີ. ນັ່ງພີ້ແມ່ ນັ່ງພີ້. ເອົາ ນັ່ງ ນັ່ງ ແຕ່ກຳລັງຖາມນ້ອງໄລວ່າຜິດຫຼືຖືກແມ່ເອີຍ. ໂດຍ. ເພາະວ່າທີ່ເຮົານະຫາຊິມາແຕ່ຫາແຕ່ນ້ອງກະແຕເນາະ. ເຮົາບອກວ່າສິ່ງທີ່ຜົວບໍ່ມັກແຫຼະ ເຈົ້າຊິຍອມປ່ຽນແປງບໍ່ນ້ອງ? ເຮົາຊິຍອມ ຖ້າຜົວອັນວ່າໄດ້ຮັບປາກວ່າໄດ້ເວົ້າພໍ່ເຮົາເປັນໝາ. ເຮົາບໍ່ໄດ້ເວົ້າໃຜໃດ ເຮົາເວົ້າຄວາມຊື່ໂລດ ໃຜຢູ່ກໍມັນຢາກ ນ້ອງເຂົາໄປຢູ່ໃນຫັ້ນນະ ເຮົາເວົ້າຄວາມຊື່ໂລດ. ຫຼືວ່າພໍ່ບໍ່ນອນນະ ເຮົາຖາມນັ້ນແຫຼະ. ເອື້ອຍກໍບໍ່ຮູ້ ແບບວ່າ ແມ່ນ ແມ່ນ. ໃຫ້ ເຮົາຍັງແຕ່ບໍ່ໄດ້ຖ່າຍຮູບໄປໃຫ້ມັນນະ ຖາມໂລດຕຸກ ຄັນວ່ານະ ຄັນຕຸກຍັງບໍ່ໄດ້ມາເນາະ ນ້ອງເຮົາມາ ເຂົ້າໄປເບິ່ງ ເອີ້ນເຂົ້າໄປເບິ່ງ. ແກ້ວນະເຕັມບ່ອນໜຶ່ງມາ ສອງໝາກັບແມວເຂົ້າໄປນອນ ຂີ້ໝູຂີ້ໝາເຕັມໃນຜ້າຫົ່ມຜ້າແພ. ເຮົາເວົ້າເທົ່ານັ້ນເລີຍ ມັນຫາກມີຟິວຂາດໄດ້ຄົນໃດ ເຮົາເວົ້າຊື່ໂລດ. ກໍແມ່ນ. ແມ່ນ. ເຮົາມາເຮັດວຽກເມື່ອຍ ເຮົາເຫັນສະພາບມັນນີ້ ໂອ້ຍ ຮັບບໍ່ໄດ້ຄືກັນ. ແມ່ນເນາະ ຄືຕອນນີ້ຍົກຕົວຢ່າງນີ້ ທາງນ້ອງໄລນີ້ບໍ່ມັກເມຍ ວ່າເມຍກິນເຫຼົ້າກິນເບຍ ແລ້ວກໍເປັນເຫັນຮູບຜູ້ຊາຍນັ່ງຄູ່ກັບເມຍ ບໍ່ພໍໃຈ ສອງຂໍ້ນີ້ແມ່ນບໍ່ ຫຼືວ່າຫຼາຍກວ່າຫັ້ນ? ແລະ ອີກເລື່ອງໜຶ່ງກໍຄືແບບວ່າ ທາງເຮົາຖາມກະແຕນີ້ ໃຫ້ກະແຕມາເວົ້າຢູ່ພີ້. ແມ່ນ. ນ້ອງກະແຕກໍຍອມມາ ແຕ່ວ່າຖາມນ້ອງໄລ ນ້ອງໄລບໍ່ຍອມໄປພຸ້ນ. ແມ່ນ. ມັນອີກເຫດຜົນໜຶ່ງຫັ້ນນະ ເລື່ອງຂອງເລື່ອງ ເວົ້າງ່າຍ ເພິ່ນໜີເມືອປະເຮົາ ເຮົາບໍ່ໄດ້ໜີປະເພິ່ນ ກໍຢາກເວົ້າກໍມາເວົ້າຢູ່ເຮືອນຢູ່ຊານນີ້ແຫຼະ ມັນງ່າຍ. ຊິໄປເວົ້າວ່າຫຍັງນີ້ ຜົວເຮົາບໍ່ໄດ້ໜີຈາກລູກຈາກເມຍ ແບບນັ້ນເຮົາໄປນຳລູກນຳເມຍແບບນັ້ນນະ. ກໍນັ້ນແຫຼະ ເອື້ອຍໄດ້ມາຖາມສອງ ແລະ ບາດນີ້ເຮົານະຢາກໃຫ້ກະແຕຂຶ້ນມາພີ້ ກະແຕລະກໍຍອມມາ ຍອມມາບາດນີ້ນະ. ບໍ່ໄດ້ຂາດວ່າເປັນເຮືອນໃຜເຮືອນຍາວ. ແມ່ນ. ບໍ່ໄດ້ແມ່ນວ່າເຮືອນນ້ອງເຮືອນອ້າຍ ເຮືອນຍັງຢູ່ນຳກັນ ເຮືອນນີ້ມັນບໍ່ໄດ້ຕົກໄດ້ແຕກແມ່ນບໍ່ອ້າຍ? ແມ່ນໆ. ມັນຍັງເປັນເຮືອນນຳກັນ ເຮົາເວົ້າມີຫຍັງກໍຄັນດັກເວົ້າຢູ່ເຮືອນ. ແມ່ນໆ. ແຊມໄປເວົ້າຢູ່ພຸ້ນ ເຮົາບໍ່ໄປ ເຮົາຍອມ ເຮົາເວົ້າໄປບໍ່ໄດ້ອີ່ຫຼີ. ຄືບັດນີ້ຫັ້ນກະແຕວ່າບໍ່ມັກຜົວ ນ້ອຍໃຈຜົວ ວ່າຜົວນະເວົ້າພໍ່ເປັນໝາ ແລ້ວກໍອີກສອງ ວ່ານ້ອງໄລນີ້ເຄີຍຕີນ້ອງບໍ່? ແມ່ນ. ອ້າຍ ເຮົາເວົ້າໄປແລ້ວນີ້ ເຮົາວ່າໃຫ້ເຮົາປົກຄອງ ແຕ່ບອກເຮົາເອງ ສົມມຸດວ່າເຂົາເຮັດຫຍັງບໍ່ຖືກບໍ່ແມ່ນ ກະໃຫ້ເຈົ້າຮ້າຍເຈົ້າຕີເອົາ ເຈົ້າສັ່ງສອນເອົາ. ສົມມຸດເຂົາເຮັດຜິດມາເດ້ ຊິບໍ່ໃຫ້ເຮົາຮ້າຍເຮົາຕີດີບໍ່ ເຮົາຖາມ. ແລະ ມອບໃຫ້ເຮົາໄດ້ນະ ເຮົາຖາມ ຄັນມັນຊິເປັນຄົນດີໃນສັງຄົມໄດ້ບໍ່ ເຮົາວ່າ ຄັນວ່າບໍ່ໃຫ້ເຮົາເວົ້າ. ອັນນີ້ຫັ້ນເອື້ອຍກໍໄດ້ຍິນແຕ່ຝ່າຍ ແມ່ນ ໄດ້ຍິນນ້ອງແຕ່ເວົ້າ. ເອື້ອຍກໍໄດ້ເວົ້າ ຖາມ ໃຫ້ເອື້ອຍຖາມໂລດ ແບບຕຸກກັບລາວເວົ້າ. ເຂົາເພິ່ນຖາມກັບເພິ່ນວ່າ ຮ້າຍກໍຮ້າຍແທ້ ຍາມຮ້າຍ ຄັນຍາມຮ້າຍ ແມ່ນ ຍາມເຮັດຜິດ ບໍ່ວ່າດອກ ນັ່ງຢູ່ນີ້ເຮັດວຽກ ນັ່ງຢູ່ຊື່ກໍຊິຮ້າຍເນາະ. ເຕະແລ້ວບໍ່ເອື້ອຍ ເຮົາກໍບໍ່ ເຮົາບໍ່ແມ່ນໝາເດ້ ເຮົາກໍຄົນນະ ເຮົາກໍໄດ້. ຄັນເຮົາລ້ຽງເຂົາບໍ່ໃຫຍ່ປານໃດເອື້ອຍ ເຮົາຄວາມຊື່. ແມ່ນ. 5 ປີເຮົາລ້ຽງມາ ບໍ່ແມ່ນຕັ້ງແຕ່ນ້ອຍໆ ໄປ ເອື້ອຍເຫັນມາແລ້ວ ເອື້ອຍກໍເຫັນເນາະ. ແມ່ນ. ຄັນເຮົາລ້ຽງເຂົາບໍ່ປານນັ້ນເອື້ອຍ. ເອົາແບບນີ້ແມ່ເອີຍ ບັດນີ້ອັນ ຄືວ່າເຮົາຖາມສອງຝ່າຍແລ້ວເນາະ. ແມ່ນ. ກະແຕນີ້ກະ ຜູ້ຊາຍທີ່ນັ່ງຄູ່ນີ້ກະແຕປະຕິເສດວ່າບໍ່ແມ່ນຜູ້ບ່າວ. ແຕ່ມື້ທີ່ບອກວ່າເທົ່ານີ້ເດີ ຊິໄປກິນເບຍ ແທ້ຈິງຫັ້ນໄປລ້າງຖ້ວຍ ແຕ່ວ່າບໍ່ຊົດຜົວ. ແຕ່ຂຶ້ນວຽງກໍຂຶ້ນນຳກັນ ແຕ່ຜົວມາກ່ອນ ແຕ່ລົງໄປ ເຮົາຍອມຮັບ ລົງໄປອັນວ່າ ອັນຍັງງານແຕ່ງພໍ່ຍາ ອັນພໍ່ຍ່ານີ້ກະຊວນຢູ່ ຊວນຜົວ ໄປນຳ. ແມ່ນ. ແຕ່ອັນນີ້ເຮົາບອກຜົວວ່າໄປ ແຕ່ບໍ່ແມ່ນວ່າໄປມື້ນີ້ແລ້ວມາມື້ອື່ນ ໄປປະມານເປັນອາທິດໃດ໋. ຜົວນັ້ນວ່າ ເອີ ໄປໂລດ ແຕ່ຮັກສາ ອັນວ່າ ດູແລຕົວເອງເດີ. ບັດມາ ບັດນີ້ເມຍມາເຫິງ ບັດຮ້າຍເມຍວ່າ ບໍ່ພໍໃຈເມຍ. ເຮົາກໍໄດ້ບອກວ່າ ເອົາຊີ້ແຕ່ ໃຈເຈົ້າໃຈເຢັນແຫຼະ ເຈົ້າຈັ່ງໄປຄຸຍກັນ ໃຫ້ຍ່າເຈົ້າ ປູ່ເຈົ້າ ແລ້ວກໍພໍ່ເຈົ້ານີ້ໄປນັ່ງຄຸຍກັນ ແຕ່ບໍ່ເຖິງນາຍບ້ານ ເຮົາບອກແບບນີ້. ມື້ລາວຊິໄປນະແນວນີ້ເອີຍ ມື້ລາວຊິໄປນະ ເວົ້າວ່າ ພໍ່ຍ່າກໍເວົ້າເອງວ່າຊິໄປນະ ໄປມື້ດຽວຂໍແຫຼະ ແລ້ວມື້ດຽວ ມື້ທີສອງລະມາ ແລ້ວບັດນີ້ແຫຼະ ເຮົາຍອມຮັບ ພໍ່ຍ່າລາວກໍວ່າ ມີແນວປ່ຽນເດີໜ້ອຍໜຶ່ງ ແລະຊິໃຫ້ແຕ່ຢູ່ບໍ່? ເຮົາກໍວ່າຢູ່ຊ່ອຍພໍ່ໂລດ ເຮົາເວົ້າຫັ້ນນະ. ເຮົາບໍ່ໄດ້ເວົ້າດອກ ເລື່ອງວ່າໄປດົນໄປນານຫັ້ນນະ ເຮົາເວົ້ານະ. ນັ້ນແຫຼະ ເຮົາເວົ້າ ເຮົາບໍ່ໄດ້ນ້ອຍໃຈເລື່ອງນັ້ນເອື້ອຍ ແຕ່ເຮົານ້ອຍໃຈເລື່ອງວ່າເມຍຮັບປາກກັບເຮົາ ຫຼືວ່າຊິບໍ່ກິນບໍ່ເມົານີ້ແຫຼະ ເມຍເວົ້າກິນເບຍເຮົາຮັບບໍ່ໄດ້ຫັ້ນນະ. ໂຕດຽວນີ້ເຮົາເວົ້າເດ້ ເຮົາຂໍເດີ ສົມມຸດວ່າເອົາເວົ້າກັບເຮົາແລ້ວນີ້ ຂ້ອຍຊິບໍ່ໄປກິນເດີເຫຼົ້າເບຍ ບັດໄປບັດຂະລາດໄປກັບໝູ່ນະ ຊິວ່າໃດ ເຮົາວ່າໄກຊ້ຳ. ໂຕນີ້ຫັ້ນກະເປັນຄວາມທີ່ວ່າບໍ່ພໍໃຈຂອງຜົວເນາະ. ແມ່ນ. ກໍເວົ້າກັນລະເດ້ ອັນນັ້ນຈັ່ງວ່າຈັ່ງຢາກເອົາສອງຄົນນີ້ມານັ່ງເວົ້າ ມານັ່ງຄຸຍກັນ. ແຕ່ວ່າມື້ນີ້ຫັ້ນກະແຕ່ນະ ຂໍວ່າໃຫ້ເຮົາ ເວົ້າງ່າຍກໍໃຫ້ໃຈເຢັນທັງສອງຝັ່ງຫັ້ນແຫຼະ. ແມ່ນ ຄືນ້ອງໄລກໍຍັງຮ້ອນຢູ່ນະແມ່ ທັງກະແຕກໍຍັງຢາກຮ້າຍຜົວ ເຮົາກໍໄດ້ວ່າໃຫ້ຊຸມເຈົ້າໃຈເຢັນກວ່ານີ້ແຫຼະ ໃຫ້ໂທຄຸຍກັນເຂົ້າໃຈແລ້ວຈັ່ງ ຈັ່ງຊິພາມາ. ພາມາ ເຮົາວ່າ ບໍ່ນັ້ນເລີຍ ເຮົາບໍ່ໂທ ຄັນວ່າໂທແລ້ວ ເຮົາມີແຕ່ຢາກໃຫ້ມານັ່ງເວົ້າກັນຢູ່ນີ້. ກໍນັ້ນແຫຼະ ແລ້ວຊຸມເຈົ້າບໍ່ຄຸຍກັນ ກໍບໍ່ຮູ້ວ່າຊຸມເຈົ້າຊິຕົກລົງຄຸຍກັນໃຈເຢັນຈັ່ງໃດນ້ອງເອີຍ. ແມ່ນ. ບໍ່ ມັນ ຄັນແລ້ວແຕ່ເວົ້າກັນນະ ສົມມຸດວ່າເຂົາປ່ຽນໄດ້ບໍ່ເທົ່ານັ້ນແຫຼະ. ຄັນວ່າເຂົາວ່າຈັ່ງໃດກໍຍັງຄືເກົ່າ. ສົມມຸດວ່າເມຍປ່ຽນໄດ້ນີ້ ເຈົ້າຊິໃຫ້ອະໄພເມຍບໍ່? ມັນກໍຄືອ້າຍເວົ້າຫັ້ນແຫຼະ. ຫັ້ນ ມີແຕ່ວ່າຍາກວ່າ ເນາະ ຄືອ້າຍເວົ້ານະ. ຖ້າຜູ້ໃຫຍ່ມາຟັງນີ້ ມັນກໍ ຜູ້ໃຫຍ່ມາຟັງແມ່ວ່າຊິວ່າຈັ່ງໃດ ກໍ ແມ່ນ. ສົມມຸດວ່າຖາມທາງເມຍເນາະ. ແມ່ນ. ເຈົ້າຍອມປ່ຽນຍອມແປງບໍ່ ທີ່ວ່າຜົວບໍ່ມັກນີ້ ຍອມເບິດຊິ ເອົ້າ. ບໍ່ແມ່ນວ່າໃຫ້ເຈົ້າຝືນ. ແມ່ນ. ເຮົາກໍກັບລູກກັບເມຍນີ້ ເຮົາກໍບໍ່ໄດ້ຄຽດຊັງຫຍັງແລ້ວກັບລູກກັບເມຍ ເຮົາຮັກເຮົາແພງ ເຮົາເວົ້າທີ່ຜ່ານມາ. ຄັນເອື້ອຍຊິເວົ້ານັ້ນລະກະແນວໃດກໍໄດ້ ເອົ້າ ວ່ານັ້ນນະ. ບໍ່ແມ່ນວ່າເອື້ອຍກັບອ້າຍຍຸໄດ້ ແມ່ນບໍ່ແມ່? ຖ້າວ່າ ແມ່ນບໍ່? ໂດຍ ໂດຍ. ຖ້າວ່າຕ້ອງເຮັດກໍໃຫ້ໄດ້ຄືເຮົາເວົ້າໄດ໋. ແມ່ນ. ໂຕນີ້ຫັ້ນເອື້ອຍກໍບໍ່ກ້າຟັນທົງ. ແມ່ນ. ວ່າລະຫວ່າງຊຸມເຈົ້າມາຢູ່ນຳກັນແຫຼະ ຊິເກີດຫຍັງຂຶ້ນ. ແມ່ນ ວ່າກະແຕນີ້ຊິທຳໂຕແບບໃດອີກ ເພາະວ່າກະແຕຮັບປາກຕໍ່ທີ່ວ່ານັ້ນແຫຼະ. ເຮົາຂໍແນວດຽວເອື້ອຍ. ຂໍມີບົດບັນທຶກຢ່າງຮຽບຮ້ອຍ ຄັນວ່ານະ. ຖ້າມີບົດບັນທຶກຕ້ອງມີນາຍບ້ານມາຫາ. ຖ້າວ່າ ເອົ້າ. ບໍ່ ໃນເມື່ອຊຸມເຈົ້າຕົກລົງເຂົ້າໃຈກັນພຸ້ນ ຄຸຍກັນ ຄຸຍກັນກ່ອນ. ເຈົ້າຍັງບໍ່ເຂົ້າໃຈກັນວ່າຊີ້ ເອົານາຍບ້ານມາກໍພໍດີເປັນແບບວ່າ ມັນບໍ່ເຂົ້າໃຈກັນຢູ່ດີແມ່ນບໍ່ແມ່? ນັ້ນແຫຼະນ້ອງ ນ້ອງເວົ້ານ້ອງເຂົ້າໃຈຢູ່ ໂຕນີ້ນ້ອງຍົກຕົວຢ່າງ ສົມມຸດວ່າຈັ່ງໃດມັນກໍໄປກັນບໍ່ວິດບໍ່ລອດອີ່ຫຼີ ຄືເວົ້ານະ ສົມມຸດວ່າຈັ່ງໃດກໍຍັງຊິໄດ້ກັບມາຫາກັນແບບນີ້ນະ. ຄັນວ່າຊິຢູ່ນຳກັນອີ່ຫຼີ ມື້ຊິຢູ່ນຳກັນອີ່ຫຼີນະ ຕ້ອງໃຫ້ໄດ້ເຊັນອີ່ຫຍັງ. ແມ່ນ. ຖ້າວ່າເຮັດແນວບໍ່ຈົບບໍ່ງາມ ບັດນີ້ນະ ມີຫຍັງໃນບົດບັນທຶກ ເຮົາໄດ້ມາເວົ້າກັນໄດ້ບັດນີ້. ເຮົາຂໍ ແມ່ນ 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 ຕ້ອງແບບນັ້ນ. ຄັນວ່າຊິໃຫ້ລູກເມຍ ຮອດຍາມຢາກໄປ ໄປແນວນີ້ ຮອດຍາມຢາກມາ ມາ ເຮົາບໍ່ຮັບໄດ້ແບບ. ໂຕນີ້ຫັ້ນໃຫ້ເຈົ້າຄຸຍກັບກະແຕ. ແມ່ນ ຕ້ອງຕົກລົງກັນກ່ອນ. ຕົກລົງກັນ ຖ້າກະແຕວ່າ ໂອເຄ ຂ້ອຍຊິຍອມເຮັດບົດບັນທຶກແດ່ ຂ້ອຍຊິບໍ່ເຮັດອີກ ຖ້າຂ້ອຍເຮັດໃຫ້ເຈົ້າໄໝຂ້ອຍ ກໍຊຸມເຈົ້າຄຸຍກັນໂຕນີ້. ແມ່ນ ເວົ້າງ່າຍກະດີໃດກະຢ່າ ຂຶ້ນຢູ່ກັບຊຸມເຈົ້າສອງຄົນຫັ້ນແຫຼະ. ບໍ່ແມ່ນວ່າຊຸມເອື້ອຍອ້າຍແລ້ວມາ ມາຍຸມາແຍ່ໃຫ້ຊຸມເຈົ້າເລີກລາກັນ ຫຼືວ່າຜິດກັນໄດ໋. ນ້ອງເອີຍນີ້ນະ. ເພາະວ່າມານີ້ ເພາະວ່າທີ່ມານີ້ກະມາຍ້ອນຮູ້ຈັກຈາກເຈົ້າ ຈັ່ງເອື້ອຍອ້າຍຈັ່ງໄດ້ມາໄດ້. ແມ່ນ. ຖ້າເຈົ້າບໍ່ໂທຫາກໍບໍ່ຮູ້ ບໍ່ຮູ້ ວ່າຊຸມເຈົ້າຜິດກັນ. ແມ່ນ. ແລ້ວມາແລ້ວກໍ ບໍ່ແມ່ນວ່າຮູ້ຈັກວ່າຊຸມເຈົ້າຜິດກັນໄດ໋ ຊິໃຫ້ຊຸມເຈົ້າວ່າ ແນວໃດຢູ່ນຳກັນບໍ່ລອດດອກນ້ອງເອີຍ ປະກັນ ໄປໂລດເນາະ ຊິບໍ່ມີໄດ໋. ແບບນີ້ເດີ. ເນາະ ນີ້ຄືຢາກໃຫ້ຊຸມເຈົ້ານີ້ໃຈເຢັນ ແລະ ເອື້ອຍຊິເອົາກະແຕນະ ຈະມານັ່ງເວົ້າກັນ ມີແມ່ມີພໍ່ ແລ້ວກໍມີພໍ່ທັງກະແຕມາ ແຕ່ວ່າຄຸຍກັນ ເວົ້າຢູ່ພຸ້ນໄດ້ບໍ່? ເວົ້າຢູ່ໃສ? ຢູ່ເຮືອນແມ່ບໍ່? ຢູ່ໃສກໍໄດ້. ຢູ່ພີ້ມັນມາຍາກ. ແມ່ນ ຢູ່ໃສກໍໄດ້. ຢູ່ໃສກໍໄດ້. ແຕ່ວ່າລະຫວ່າງສອງຄົນນີ້ເຂົາຊິຍອມເວົ້າຢູ່ໃສ? ແມ່ນ ສອງຄົນເດີ ຫຼືວ່າຂຶ້ນຢູ່ກັບສອງຄົນ ນ້ອງໄລກັບນ້ອງກະແຕ ວ່າຢາກເວົ້າຢູ່ນີ້ ຫຼືເວົ້າຢູ່ພຸ້ນ. ເອົາແບບສະບາຍໃຈທັງສອງຝ່າຍກໍເຄິ່ງໆໂລດ. ແມ່ນ ເອົາຢູ່ບາງຈຸດເຂົາໂລດ ຈຸດເກີດເຫດນີ້ ນີ້ກໍໄດ້ ບໍ່ເປັນຫຍັງ. ເຮົານີ້ມີແຕ່ໜ້າທີ່ຟັງ ແລ້ວກໍ ແມ່ນ ຄວາມຄິດເຫັນວ່າຖືກຜິດ ເພາະວ່າເຮົາຊິຕັດໃຈວ່າຢູ່ໃສກໍໄດ້ກໍບໍ່ໄດ້ ຕ້ອງ ຂຶ້ນຢູ່ກັບຢູ່ນ້ອງສອງຄົນອີກ. ແມ່ນ. ມັນຈະວ່າຢູ່ໄປຢູ່ພຸ້ນ ມັນກໍບໍ່ແມ່ນເຮືອນມັນຊານເຮົາ ມັນກໍເຄິ່ງໆແຫຼະເນາະ. ແມ່ນແຫຼະ ເອົ້າ ເພາະວ່າມັນກໍຄືເຮົາເວົ້ານີ້ ມັນບໍ່ຕົກແຕກວ່າເຮືອນໃຜເຮືອນນ້ອງບໍ່ ເຮືອນຕຸກເຮືອນຕິກກໍບໍ່ໄດ້ວ່າ. ແມ່ນໆ ມັນເປັນເຮືອນນຳກັນ. ອັນນີ້ຫັ້ນເນາະ ຄືເອື້ອຍຊິຍົກຕົວຢ່າງ ໂດຍ ຜູ້ໃຫຍ່ທີ່ເພິ່ນໄດ້ສົມທົບຊື້ທີ່ ເພິ່ນກໍໄດ້ໂທຫາເນາະ. ແມ່ນ. ແມ່ຜູ້ເພິ່ນຊື້ເສົາເຮືອນໃຫ້ ເພິ່ນກໍໄດ້ໂທຫາ. ແມ່ນ. ເພິ່ນເຫັນຄລິບມື້ວານນີ້ ເພິ່ນກໍບອກວ່າ ຖ້າເປັນຄວາມຈິງທີ່ນ້ອງໄລເວົ້ານີ້ ກະແຕນີ້ບໍ່ມີສິດຄອບຄອງ ທີ່ວ່າຖ້າກະແຕໄປໜີໄປນຳຜູ້ບ່າວອີ່ຫຼີ. ມີແຕ່ນ້ອງໄລຫັ້ນສາມາດທີ່ວ່າຢູ່ການນ້ອງກະແຕຢູ່ ວ່າຢູ່ນຳໄດ້. ແມ່ນ. ແຕ່ກະແຕນີ້ບໍ່ມີສິດ ທີ່ຊິມາຢູ່ນີ້ ຖ້າວ່າກະແຕຊົ່ວແບບນັ້ນ. ແມ່ນ. ເອົາ ຖ້າສົມມຸດວ່າກະແຕນີ້ຍອມປ່ຽນ ທີ່ວ່າສິ່ງທີ່ເຈົ້າບໍ່ມັກ ວ່າກະແຕນີ້ບໍ່ໄປກິນເຫຼົ້າກິນເບຍ ແລ້ວກະກະເລກະກັງໆ ແລ້ວບໍ່ ຄືເວົ້າຫັ້ນແຫຼະ ຖ້າວ່າເຈົ້ານີ້ບໍ່ເອົາເມຍບາດນີ້ ເປັນຂອງກະແຕແລ້ວບາດນີ້. ກໍຊິແບບນັ້ນ. ແມ່ນ. ແມ່ນ. ສົມມຸດວ່າເມຍນີ້ຍອມຮັບເບິດເດ້ ຍອມຮັບຍອມປ່ຽນເບິດນີ້ ເຈົ້າບອກວ່າປ່ຽນກໍຢ່າ ຂ້ອຍ ຂ້ອຍບໍ່ເອົາ ຂ້ອຍບໍ່ເອົາ ນີ້ນະ. ຄືນີ້ ຄືເຈົ້ານີ້ຢາກປະເມຍໂຕນີ້ ມັນກໍກາຍເປັນແບບນັ້ນ. ຖ້າຜູ້ໃຫຍ່ເພິ່ນຟັງກໍຊິແບບນັ້ນ. ຫຼັກຖານທີ່ເຈົ້າວ່າເຫັນສ່ຳເມຍນັ່ງກັບຜູ້ບ່າວສ່ຳນີ້ ຖ້າເອົານາຍບ້ານມາ ນາຍບ້ານກໍຊິຕັດສິນກໍຍາກ. ຈັກຊິພິຈາລະນາທີ່ໃດເນາະ. ເພາະວ່າບໍ່ເຫັນຄລິບນີ້ນອນກອດກັນ ແລ້ວກະໄອ້ນອນຜ້າຫົ່ມຜືນດຽວກັນ ແມ່ນບໍ່ແມ່? ເຈົ້າຕ້ອງມີຫຼັກຖານພະຍານປານນັ້ນ ໃຫ້ມັນກວ່ານີ້ຫັ້ນນະເນາະ. ກວ່ານີ້ ຖ້າວ່າເຫັນຮູບວ່ານັ່ງຊີ້ເນາະ ນັ່ງເອົາອັນນ່າໄອ້ຫົວອັນນີ້ແມ່ເບິ່ງ ບັດນ້ອງບັດວ່າຈັບໂທລະສັບມາສ່ອງເບິ່ງ ບັດກົ້ມເບິ່ງນຳກັນຫັ້ນນະ. ນ້ອງເວົ້າຊັ້ນ ນ້ອງກະແຕເວົ້ານະ. ບັດເຮົາບັດບໍ່ມີຫຼັກຖານ ບັດນີ້ເຫັນແຕ່ສ່ຳນັ້ນຫັ້ນນະແມ່. ເຮົາໂລດ ເຮົາກໍໄດ້ວ່າທັງພີ່ກັບນ້ອງ ທັງພຸ້ນກັບນ້ອງແຫຼະ ເຮົາເປັນຄົນກາງແຫຼະ ເຮົາກໍບໍ່ຮູ້ວ່າຊິເຊື່ອໃຜບາດນີ້. ແມ່ນ ແລ້ວກໍ ກໍເລີຍມີແຕ່ຢາກ ຄືອັນນີ້ເນາະ ໂດຍ ແມ່ກໍຢາກເວົ້າຕື່ມເນາະ. ໃຫ້ແມ່ເວົ້າ ເພາະວ່າ ມັນບໍ່ແມ່ນທໍ່ແຕ່ວ່າເລື່ອງດຽວນີ້ ໂດຍ ກະແຕນະ ແຕ່ວ່າມັນຫຼາຍຂັ້ນຕອນແລ້ວ ແຕ່ວ່າ ໂດຍ ໝໍນີ້ນະມັນອຸ້ມໄວ້. ໄດ໋ ນາງບຸນເອີຍ ໂດຍ ມັນຈຶ່ງເກັບມາຕະຫຼອດ ເກັບມາຕະຫຼອດ ມັນຈຶ່ງເຕັມ ແລ້ວມັນໃສ່ບໍ່ຢູ່ ມັນລົ້ນ. ແລ້ວເບິ່ງເພິ່ນເວົ້ານະ ເພິ່ນວ່ານ້ອງນະເປັນຄົນຂີ້ລະແວງນີ້ນະ ແມ່ນບໍ່ເອື້ອຍ? ແມ່ນ ເປັນຄົນແບບຂີ້ລະແວງ ຫ່ວງໄປເບິດ. ຜູ້ຊາຍເວົ້ານຳກໍບໍ່ໄດ້. ມັນກໍບໍ່ປານນັ້ນເດີ ເວົ້າອີ່ຫຼີເລີຍ. ຄັນແບບນັ້ນນະ ມັນກໍລ່າມໂສ້ໄວ້ຊະ ວ່າແນວນັ້ນ. ແມ່ນ ແມ່ນຢູ່ ນັ້ນແຫຼະ ແມ່ນ. ອັນນີ້ຫັ້ນ ຕອນເຈົ້າຢູ່ ຕອນຢູ່ກັບຍ່າເນາະ ຕອນຢູ່ຫັ້ນກະກະແຕກໍໃຫ້ເທື່ອໜຶ່ງແລ້ວ ເພາະວ່າກະແຕນີ້ໄປຮ້ານຄ້າ ແລ້ວໄປຫຍອກໄປເອີ້ນກັບຜູ້ຊາຍ ແລ້ວມາແລ້ວຜົວຮ້າຍ. ແມ່ນ. ທັກທາຍກັນປົກກະຕິຊື່ໆວ່າ ປົກກະຕິບັດມາຫາເຮົາວ່າ ໄປເດີ ໄປຫາຢູ່ໂຄ້ງ ເພິ່ນມາບອກເຮົາ ວ່າເຮົາຢາກຮ້າຍ. ຜູ້ຊາຍຫັ້ນເວົ້າ ເພິ່ນມາບອກເຮົາເອງໄດ໋ນີ້. ຊັ້ນເຮົາບໍ່ຢາກຮ້າຍປານນັ້ນເອື້ອຍ ເຮົາເວົ້າຄວາມຊື່. ຜູ້ຊາຍບອກເຈົ້າ? ແມ່ ບອກແຕ່ນັ້ນແຫຼະ ແຕ່ມາບອກເຮົາ ບັດເຮົາຮ້າຍ ບັດວ່າເຮົາເວົ້າໃສ່ ຊີ້ນັ້ນໄດ໋ ເວົ້າວ່າ ໄປຫາຢູ່ໂຄ້ງເດີ ເພິ່ນເວົ້າ. ໄວ້ເຮົາກໍຢາກຮ້າຍນະ ທີ່ແລ້ວຜ່ານມາແມ່ນບໍ່? ແລ້ວ ຫັ້ນຢ່າຫຼອກຕົວນັ້ນຊະ ແຕ່ຕັ້ງແຕ່ເລີ່ມຈຸດຊື້ດິນພຸ້ນຫຼອກຕອນນີ້ເນາະ. ເລື່ອງທີ່ຜ່ານມາເຮົາກໍເຮັດຫູໜວກຕາບອດມາແລ້ວກະ ເຮົາກໍບໍ່ຊອກບໍ່ສົນດອກເລື່ອງນັ້ນ. ເຮົາເວົ້າ ເຮົາຊຸດນີ້ນະ ເຮົານັ້ນນະ. ນ້ອງເອີຍ ຜູ້ຍິງເວົ້າໄປຊັ້ນຫັ້ນ ຫຼືວ່າຜູ້ຍິງຫັ້ນຮັກເຈົ້າ ເພາະວ່າຫຍັງ? ຖ້າວ່າເຂົາຊິເຮັດອີ່ຫຼີ ບໍ່ມາບອກຫຼອກຜົວນະ ວ່າຜູ້ຊາຍນັດໄປນະ ອີ່ຫຼີ. ຖ້າເຂົາຊິອັນວ່າໄອ້ໄປມີຊູ້ ນອກໃຈເຈົ້າຕິ ເຂົາຊິມາບອກໄປຊັ້ງຜົວເນາະ. ບໍ່ມາບອກ ຟັນທົງ. ແຕ່ວ່າໄອ້ຊິຄິດນອກໃຈຜົວນັ້ນ ຊິໄປບອກແຄ່ວ່າຜູ້ຊາຍນັດໄປໂຄກ ຊິໄປໃຫ້ ມັນກໍຈະເນາະ ມັນກໍບໍ່ບອກໃຫ້ຜົວຮູ້ຫຍັງເນາະ. ເປັນບ້າ ຊ່າງຊິບອກນະວ່າບໍ່ຮັກລູກຮັກຜົວເນາະ. ແມ່ ບອກກໍມີ ບາງເທື່ອວ່າໂຕນີ້ຜູ້ໜຶ່ງເນາະ. ບໍ່ ໂອ້ ເອື້ອຍ ສົມມຸດວ່າຕຸກສົ່ງຮູບໃຫ້ເຮົາແລ້ວ ຕຸກໂທບອກວ່າ ເອີຍ ແຕ ມີອ້າຍຮູ້ໄດ໋ວ່າເຈົ້າມີຜູ້ບ່າວ ກໍຢ່າລະ ຄົນມັນຕຶງ. ຄົນມັນຕຶງ ເພິ່ນເວົ້າໃສ່ນ້ອງຫັ້ນ. ຕົວນີ້ຫັ້ນກະ ເອື້ອຍກະໄດ້ຍິນຈາກນ້ອງເນາະ. ແມ່ນ ຍັງບໍ່ໄດ້ຍິນຈາກປາກກະແຕ. ກະມີແຕ່ວ່າໃຫ້ຊຸມເຈົ້າຫັ້ນເຢັນອີກສັກໜ້ອຍແລ້ວມາຄຸຍກັນນ້ອງເອີຍ. ເວົ້າກັນ ຊິມາມື້ໃດກະວ່າມາໂລດແລ້ວ. ແມ່ນ ໝໍມັນກະຂາດການຂາດງານໄດ້ ມາຢູ່ຍອກນະ ບໍ່ເວົ້າເຢັນຢັນນະ ມັນຊິພໍເຢັນພໍຮ້ອນຫຍັງຊັ້ນນີ້. ມາເຮົາອັນເລີຍ ເຮົາເວົ້ານີ້ ເຮົາ ມັນກຽມຊິໄປງານຢູ່ມື້ນີ້. ຄັນວ່າເຂົາຊິຢາກໄປກັບເຮົາຕໍ່ເລີຍ ກໍຄືວ່າເວົ້າມັນຮຽບຮ້ອຍ ຄັນວ່າເຂົາຊິຢາກຢ່າກັບເຮົານີ້ ຄືເວົ້າມັນຮຽບຮ້ອຍ ເຮົາບໍ່ຮ້າຍບໍ່ຄຽດອີກເນາະ ເຮົາເວົ້າແບບນີ້ເອື້ອຍ. ເອົາ ຕອນນີ້ຫັ້ນ ມື້ນີ້ຫັ້ນນ້ອງກະແຕເພິ່ນຂໍແມ່ເອີຍ ຂໍວ່າ ໃຫ້ອັນວ່າລະວັງໃຫ້ທັງອ້າຍໄລ ແລະທັງເຮົານັ້ນເຢັນກວ່ານີ້ກ່ອນ ວ່າເຮົາກໍບໍ່ຢາກບັງຄັບທາງພຸ້ນມາ ແລ້ວກະທີ່ວ່າຖ້າເປັນຫຍັງມາແຫຼະ ຈັກໜ້ອຍຊິມາຕິເອື້ອຍອ້າຍໄດ້ເນາະ. ແມ່ນແດ່ ເອື້ອຍບຸນນະ ເອົາດຽວນີ້ ດຽວນີ້ເຂົາ ເຮົາກໍຕັ້ງໂຕບໍ່ທັນ ແມ່ນບໍ່ແມ່? ແມ່ນໆໆ ເຮົາກໍຕ້ອງຢາກໃຫ້ເວລາທັງນ້ອງທັງນຸ່ງແດ່ນະ. ເອື້ອຍ ເຮົາພ້ອມແລ້ວ ເຮົາຊິໄປຄຸຍກັບຜົວເຮົາ ພາເຮົາໄປແດ່ ນີ້ເຮົາຊິພານ້ອງນັ້ນມາ ແລ້ວກະໃຫ້ພໍ່ນ້ອງກະແຕກໍມານຳ ແລ້ວກໍມາຟັງສອງຄົນນີ້. ແມ່ນ. ເຂົາບໍ່ພໍໃຈກັນເລື່ອງໃດກະຂໍໃຫ້ອະໄພກັນ ຫຼືວ່າບໍ່ຮັກກັນແລ້ວ ຫຼືວ່າຊິໄປຕໍ່ ຫຼືວ່າຊິພໍ ກະຂຶ້ນກັບເຂົາສອງຄົນ ໂຕນີ້. ແມ່ນ ແມ່ເອີຍ ໃຜເວົ້າ ນັ້ນແຫຼະ ຄືເຈົ້ານີ້ເປັນແມ່ ແມ່ນ ຮັບລູກບໍ່ໄດ້ ບັງຄັບເຂົາກໍບໍ່ໄດ້ອີກ. ບໍ່ໄດ້ນະ. ຄັນວ່າແມ່ນີ້ເອົາ ເອົານີ້ມັນບໍ່ເອົາກໍ ແມ່ນ ແມ່ບໍ່ໄດ້ມາ ກະນີ້ແຫຼະ ແມ່ນ ແມ່ນ ແມ່ນຢູ່ ຄືເຮົາ ຄືກະແຕວ່າ ເອື້ອຍໆ ນີ້ເຮົາເອົາໄດ້ຜົວເຮົານີ້ ເຮົາວ່າແຕເອົາຜົວເຈົ້າຊາ ເອົາຜົວເຈົ້າຊາ ເຮົາກໍບໍ່ໄດ້ມານອນນຳຜົວເນາະ. ແມ່ນ ແມ່ນ ບໍ່ໄດ້ ເຮົາຊິບັງຄັບບໍ່ໄດ້ນະ ນອກຈາກນ້ອງສອງຄົນນີ້ແຫຼະ ເຂົ້າໃຈກັນ. ແຕ່ກັບຖາມນາງບຸນອີກເທື່ອໜຶ່ງເນາະ ໂດຍ ວ່າແຕ່ດອງມາ ລາວມາວານນີ້ລາວຮູ້ເລື່ອງບໍ່? ລູກເດົາເບິ່ງ ລາວໃຫ້ລູກຟັນທົງວ່າລາວມາ ລາວຮູ້ເລື່ອງເບິດແລ້ວບໍ່ ຫຼືວ່າມາ ຫຼືວ່າລາວມາຢ້ຽມເຮືອນອີ່ຫຼີ? ເຮົາກໍບໍ່ຮູ້ ໂຕນີ້ເຮົາກໍ ເຮົາຊິຟັນທົງວ່າອັນນັ້ນກໍບໍ່ໄດ້ເດີ ໂຕນີ້ເດີ ເພາະວ່າລາວກໍທ່ຽວໄປທ່ຽວມາ. ແມ່ນ ຫາກມີຜູ້ບອກແມ່ຢູ່ ນັ້ນແຫຼະ ເຖິງລາວຊິຮູ້ແກ່ໃຈ ລາວມາເວົ້າແນວນີ້ ເຮົາກໍຊິບໍ່ ຊິໄປບັງຄັບລາວກໍບໍ່ໄດ້ອີກນະ. ແມ່ນີ້ອ່ານເຕັມຮ້ອຍວ່າລາວຮູ້. ເພາະວ່າຖ້າເຮົາຊິເວົ້າວ່າເຮົາຮູ້ ແຕ່ວ່າລາວບໍ່ເວົ້າວ່າລາວບໍ່ຮູ້ ແຕ່ວ່າເຮົານີ້ໃສ່ຮ້າຍລາວ. ນັ້ນແຫຼະ ເພາະເຮົາບໍ່ມີຫຼັກຖານ. ແມ່ນ ລາວຮູ້ແລ້ວແຕ່ດອງ ເບິ່ງລາວນີ້ ລາວຄືຈະວັດໃດວັດໜຶ່ງນະ ຄົນວັດໃດກໍເດົາບໍ່ອອກ. ຊິໄດ້ເພິ່ນເວົ້າຢູ່ເບິ່ງສີໜ້າສີຕາ. ບໍ່ ບໍ່ ມັນບໍ່ໄດ້ເດ້ ເພິ່ນວ່າຊິເບິ່ງໜ້າ ເບິ່ງສີໜ້າສີຕາໄດ້ຄາດໝາຍໄປໂລດບໍ່ໄດ້. ເວົ້າຫຍັງບໍ່ໄດ້ ບໍ່ຈັກ ບໍ່ຈັກ ບໍ່ຮູ້ຫັ້ນນະ. ນັ້ນແຫຼະ ມັນບໍ່ຄັກຫັ້ນນະ. ເອົາ ບັດເລີຍ ແຕ່ວ່າລູກມາເມືອເຮືອນນີ້ 10 ປີ 20 ປີ ມັນບໍ່ໄດ້ເມືອນີ້ ເມືອນີ້ເຮົາຕ້ອງເດົາໂລດ ບໍ່ແມ່ນມຶງຜິດກັບລູກກັບຜົວມຶງບໍ່ນີ້ ມຶງຈັ່ງມາ ມຶງມາຫຍັງນີ້ ຜ່ານມາມັນບໍ່ເຄີຍເມືອ ແຕ່ນີ້ເມືອມັນກໍມານະ ດຽວນີ້ນະ ແມ່ຈັ່ງເວົ້າ ແມ່ຈັ່ງຟັນທົງໄດ້ດຽວນີ້ນະ. ຕອນນີ້ເຮົາກໍບໍ່ກ້າ ມັນບໍ່ເຄີຍ ແມ່ນ ເພາະວ່າທີ່ຜ່ານມາພໍ່ຈ້ອຍກໍທ່ຽວໄປທ່ຽວມາ ແລ້ວກໍມາຢູ່ນຳເຮືອນຫຼັງນີ້ອີກ ລາວກໍວ່າມາຈອບເຮືອນ ເຮົາກໍຊິເວົ້າວ່າລາວຮູ້ ຫຼືວ່າລາວບໍ່ຮູ້ ເຮົາກໍໂຕນີ້ຫັ້ນບໍ່ກ້າຟັນທົງແມ່ເຮົານະ. ລາວເວົ້າຢືນຢັນວ່າລາວບໍ່ຮູ້ເດ້. ແມ່ນ ລາວເວົ້າ ລາວເວົ້າ ກະຢ່າລາວ ກາຍວ່າເຮົານີ້ຄິດເອງເອີເອງຫັ້ນນະ. ແມ່ນ ເຮົາກໍເວົ້າແບບນັ້ນຫັ້ນບໍ່ ກໍບໍ່ກ້າເວົ້າອີກແມ່ເຮົານະ. ກໍວ່າບ້າ ແຕ່ດອງເວົ້າຊີ້ເປັນເນາະ ລາວເປັນຄົນແນວໃດ? ກໍມັນກໍຄິດຊິເວົ້າ ເຮົາເປັນຄົນຂີ້ລະແວງບໍ່ກໍແມ່ນ ບໍ່ຂີ້ລະແວງໃນສົມມຸດ ເຮົາໄປເຮັດວຽກຢູ່ບ້ານແຈ້ງໃກ້ເຊໂນ ໄປນອນຕັດລະຂົ້ວຢູ່ ທາງນີ້ໂທ ຈັກໜ່ອຍໂທ ທ່ານໂທໄປ ເມຍມຶງໄປກິນເບຍເດີ ໂທຖາມກໍແມ່ນ ຈັກໜ່ອຍຜູ້ນັ້ນໂທໄປ ໄປແນວໃດ ໂທຫາ ກິນເບຍໜ້ອຍໜຶ່ງ ນັ້ນແຫຼະເຮົາເວົ້ານະ ກໍຜົວເຮັດວຽກເຮັດງານ ກໍພໍຢູ່ເຮືອນຢູ່ຊານ ຊິໄປກິນເຫຼົ້າກິນເບຍຫຍັງ ເຮົາເວົ້າ. ເປັນຊ່ວງປີໃໝ່ຫັ້ນລະຫວາ? ບໍ່ແມ່ນຊ່ວງປີໃໝ່ ຊ່ວງເຮືອນຕາພອນບໍ່ແມ່ນ ປີໃໝ່ໃດ ເຮົາໄປນອນຕັດລະຂົ້ວຢູ່ພຸ້ນກໍຍາມຝົນແຫຼະ. ເນາະ ໂຕນີ້ຫັ້ນໄດ້ຈັ່ງວ່າກັນ ມີແຕ່ໄດ້ຈັ່ງເອົາສອງຄົນມາຄຸຍກັນ. ຄືອ້າຍວ່າ ເວົ້າແບບນີ້ມັນກໍບໍ່ຈົບຄືເກົ່າ. ແມ່ນໆ ແມ່ນ ເວົ້າໄປຊື່ ເວົ້າໄປຊື່ ມີແຕ່ເຮົາປຶກສາກັນ ແລ້ວກໍມື້ໃດມື້ໜຶ່ງເອົານ້ອງກະແຕຂຶ້ນມາ. ເອື້ອຍກໍຢາກມາວ່າເອື້ອຍລະໄປຫາກະແຕແລ້ວ ແຕ່ກະແຕກໍບໍ່ຍອມຮັບສິ່ງທີ່ວ່າເຄີຍ ອັນທາງຝ່າຍນີ້ເວົ້າເນາະ. ເຮົາກໍໄດ້ເວົ້າເລົ່າສູ່ຟັງວ່າມັນບໍ່ແມ່ນ ແຕ່ວັນນີ້ຫັ້ນກໍຢາກໃຫ້ມາຄຸຍກັນແຫຼະ ແຕ່ທາງນ້ອງຫັ້ນວ່າຂໍເວລາກ່ອນ ແຕ່ເຮົາຊິໃຫ້ນ້ອງມາດຽວນີ້ນີ້ ກາຍວ່າເຮົາເປັນຝືນນ້ອງແລ້ວມັນກໍບໍ່ດີ. ແມ່ນ ເນາະ. ອ່ະ ຕອນນີ້ກະທາງພໍ່ແມ່ພີ່ນ້ອງ FC ເພິ່ນກະ ໂອ້ຍ ເພິ່ນນະ ບໍ່ຢາກໃຫ້ມັນເປັນໄປແຫຼະ. ແມ່ນ ເລື່ອງທີ່ວ່າຄອບຄົວແຕກແຍກກັນ. ຕອນນີ້ກຳລັງມາແຮງ ກຳລັງມາແຮງ ກຳລັງເລີກ ຫຼາຍຄູ່ເລີຍດຽວນີ້. ໂອ້ຍ ກຳລັງປວດຫົວຢູ່. ແມ່ນ ປີຄີກບໍ່ເນາະ? ແມ່ນ ແມ່ນແຫຼະ 25 ມັນຄີກ. ຫຼາຍຄູ່ເລີຍດຽວນີ້ນະ ຫຼາຍຄູ່ ແລ້ວກະໃນບັນດາຊ່ອຍເຫຼືອອີກ ກຳລັງມາຮ້ອນມາແຮງຕອນນີ້. ມາຢູ່ຮ່ວມກັນບ້ານດີກັນ ເຮົາເວົ້າຊິເນາະ ບໍ່ເຄີຍຄິດວ່າມັນຊິມີມື້ນີ້ເວົ້າອີກເດ້. ເຮົາບັດໄປກໍບັດດຽວ ເຮົາກໍຕັ້ງໂຕບໍ່ທັນເນາະ ບໍ່ເຄີຍຄິດວ່າມັນຊິມີມື້ນີ້. ອ່ະ ຈັ່ງໃດກໍພໍ່ແມ່ພີ່ນ້ອງປ້າລຸງເອີຍ ໃຫ້ກຳລັງໃຈເນາະ ໃຫ້ເດັກສອງຄົນນີ້ຕົງອົກຕົງໃຈ ຄຸຍກັນໃຫ້ເຂົ້າໃຈກັນ. ແມ່ນ ຢູ່ຮ່ວມກັນຮັກແພງຄືເກົ່າ. ແຕ່ວ່າຊິເປັນຈັ່ງໃດກໍຂຶ້ນກັບລະຫວ່າງສອງຄົນ ຄືເຮົານີ້ມີແຕ່ຜູ້ມາເວົ້າ ແລ້ວກໍຜູ້ເປັນຜູ້ຟັງບາດນີ້. ແມ່ນ ເນາະ ໄປ ຄລິບນີ້ໄປກ່ອນເດີເນາະແມ່ເດີ ສະບາຍດີເນາະ. ໂດຍ ສະບາຍດີ. ໂດຍ.